ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ອັນເປັນທີ່ເພິ່ງສັກສິດສູງສຸດຂອງຊາວພຸດເຮົາທັງຫຼາຍ. ຂໍນ້ອມລະລຶກເຖິງຄຸນພໍ່ແມ່ຄູບາອາຈານ ນັກປາດບັນດິດທັງຫຼາຍ. ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມ ຜູ້ກຳລັງຮັບຟັງລາຍການສະຕິມາປັນຍາເກີດຢູ່ໃນເວລານີ້ເນາະ. ມື້ນີ້ໄດ້ມາພົບພໍ້ກັນກໍເປັນມື້ວັນພຸດ ຂຶ້ນ 8 ຄ່ຳ ເດືອນ 9 ປີ ພ.ສ. 2556 ກົງກັບວັນທີ 14 ສິງຫາ ຄ.ສ. 2013. ກໍຖືວ່າເປັນບັນຍາກາດທີ່ດີເນາະ ໃນຊ່ວງເຊົ້າໆ. ມື້ນີ້ອາດຕະມາພາບ ຄືພະອາຈານບຸນເລີຍເນາະ ກໍໄດ້ມາພ້ອມກັບພະອາຈານທະວີໄຊເນາະ ຄືມາໃຫ້ຂໍ້ຄິດ ຂໍ້ທຳມະແກ່ອອກຕົນຍາດໂຍມຜູ້ສົນໃຈຟັງທຳ. ມື້ນີ້ກໍຖືວ່າຈະໄດ້ນຳອອກຕົນຍາດໂຍມ ຫຼືວ່າຜູ້ຟັງທັງຫຼາຍເນາະ ເຂົ້າມາໃຄ່ຄວນພິຈາລະນາເຖິງຂໍ້ອັດຂໍ້ທຳ ໃນຂໍ້ທີ່ເອີ້ນວ່າການປະຕິບັດ ການປະຕິບັດຢູ່ໃນທາງພຸດທະສາສະໜາ ຫຼືວ່າທາງເນາະ ທາງທີ່ທຸກຄົນນີ້ສາມາດເດີນໄດ້. ພຸດທະອົງເພິ່ນລະບຸວ່າເປັນອະລິຍະມັກມີອົງແປດ. ກະຊິຂໍຖາມອາຈານວ່າ ອາຈານ ອະລິຍະມັກມີອົງແປດນີ້ມີຄວາມໝາຍວ່າແນວໃດເນາະ? ກໍຂໍຈະເລີນພອນຍາດໂຍມເນາະ ຜູ້ຟັງທັງຫຼາຍ ທີ່ພະອາຈານບຸນເລີຍໄດ້ກ່າວໄປຖາມວ່າ ອະລິຍະມັກມີອົງແປດນະ. ອະລິຍະແປວ່າອັນປະເສີດ, ມັກກໍຄືວ່າທາງ, ອົງແປດກໍຄືວ່າປະກອບດ້ວຍອົງແປດປະການ. ອັນນີ້ເອີ້ນວ່າອະລິຍະມັກມີອົງແປດ, ເອີ້ນວ່າທາງອັນປະເສີດ ປະກອບດ້ວຍອົງແປດປະການ. ປະກອບໄປດ້ວຍແປດປະການເນາະ. ແລ້ວມີອັນໃດແດ່ເນາະອາຈານເນາະ? ກະມີຕັ້ງແຕ່ເລີ່ມຕັ້ງແຕ່ພີ້ແຫຼະ ສຳມາທິດຖິ ຄືວ່າໃສ່ຄວາມຄິດຄວາມເຫັນນີ້ໃຫ້ມັນຖືກຕ້ອງກ່ອນ. ເມື່ອໃສ່ຄວາມຄິດຄວາມເຫັນມັນຖືກຕ້ອງແລ້ວກະໃສ່ຄວາມຄິດຄວາມເຫັນນີ້ດຳລິອອກ ໃນການດຳລິອອກ ດຳລິອອກໃຫ້ຖືກຕ້ອງ ແລ້ວກະການໃຊ້ກັບວາຈາ ກໍໃຫ້ຖືກຕ້ອງ ການເວົ້ານີ້ນະ ການເວົ້າ ການວ່າ ການທີ່ຈະໃຊ້ວາຈາໃຫ້ເປັນປະໂຫຍດ ກໍໃຫ້ມັນຖືກຕ້ອງ ແລ້ວກໍໃຊ້ກັບການງານ ກໍໃຫ້ຖືກຕ້ອງ ແລ້ວກໍໃຊ້ກັບລ້ຽງຊີວິດກໍໃຫ້ຖືກຕ້ອງ ໃຊ້ກັບຄວາມພຽນ ຄວາມພຽນພະຍາຍາມກໍໃຫ້ມັນຖືກຕ້ອງ ໃຊ້ກັບຄວາມລະນຶກຮູ້ ກໍໃຫ້ມັນຖືກຕ້ອງ ໃຊ້ກັບຄວາມຕັ້ງໃຈໝັ້ນ ກໍໃຫ້ຖືກຕ້ອງ. ອັນນີ້ຄັນເວົ້າເປັນພາສາຂອງພະເພິ່ນຊິເອີ້ນວ່າມີສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ອັນນີ້ເອີ້ນວ່າອະລິຍະມັກມີອົງແປດ ທາງອັນປະເສີດແປດປະການ ປະກອບດ້ວຍອົງແປດປະການ. ໂດຍ ຄື ນີ້ຄືທາງເນາະ ອະລິຍະມັກມີອົງແປດ ທີ່ພຸດທະອົງເພິ່ນໄດ້ຕັດໄວ້ວ່າເປັນທາງທີ່ປະເສີດ ດັ່ງທີ່ອາຈານເພິ່ນໄດ້ບອກຄວາມໝາຍ ແລະ ອະທິບາຍຄວາມໝາຍມາ. ອະລິຍະມັກມີອົງແປດນີ້ມີຄວາມສຳຄັນເນາະ ອອກຕົນຍາດໂຍມ. ເປັນຫຍັງຈຶ່ງມີຄວາມສຳຄັນ? ເພາະວ່າມັນເປັນທາງສາຍກາງເນາະ. ພຸດທະອົງເພິ່ນເວົ້າວ່າ ຕັດຢູ່ໃນສູດສູດໜຶ່ງວ່າ ພິກຂຸທັງຫຼາຍ ວ່າຊັ້ນ ປະຕິປະທາສາມຢ່າງເຫຼົ່ານີ້ມີຢູ່ ສາມຢ່າງຢ່າງໃດໜໍ ນະ? ສາມຢ່າງຄື ອາຄາລະຫະປະຕິປະທາ ຄືການປະຕິບັດທີ່ເປັນຂອງປຽກຊຸ່ມ ກໍໜຶ່ງ ຫັ້ນນະ ແລ້ວກະນິສາມະ ປະຕິປະທາ ຄືການປະຕິບັດເພື່ອຄວາມໄໝກອບ ຫຼື ໄໝແຫ້ງເນາະ ກໍມີຢູ່ນະ ແລ້ວກໍມັດຊິມາປະຕິປະທາກໍມີຢູ່. ອາຄາລະຫະປະຕິປະທາເປັນຢ່າງໃດນະ? ຄືບຸກຄົນບາງຄົນໃນກໍລະນີນີ້ມີວາທະຢູ່ວ່ານະ ມີທິດຖິເຫັນຢູ່ວ່າ ໂທດໃນກາມທັງຫຼາຍບໍ່ມີນະ ເຂົາຍ່ອມຕົກຈົມຢູ່ໃນກາມທັງຫຼາຍ. ອັນນີ້ຖືວ່າເປັນການປະຕິບັດເພື່ອຄວາມປຽກຊຸ່ມເນາະ ຍັງບໍ່ແມ່ນການປະຕິບັດທີ່ເປັນທາງສາຍກາງ. ບັດນີ້ ນິດສາມະປະຕິປະທາເປັນຈັ່ງໃດເນາະນະ? ບຸກຄົນບາງຄົນໃນໂລກນີ້ນະ ເປັນຜູ້ປະຕິບັດ ຫຼືວ່າປະພຶດເປືອຍກາຍ ມີມາລະຍາດອັນປ່ອຍຖິ້ມເສຍແລ້ວນະ ຄືບໍ່ສັງລວມເນາະ ບໍ່ສັງລວມກາຍ ວາຈາ ໃຈ ມີມາລະຍາດທີ່ປ່ອຍຖິ້ມ. ອັນນີ້ເປັນການປະຕິບັດທີ່ເອີ້ນວ່າໄໝເນາະ ໄໝແຫ້ງ ໄໝກອບ. ພິກຂຸທັງຫຼາຍ ເຫັນວ່າ ມັດຊິມາປະຕິປະທາເປັນຈັ່ງໃດຫັ້ນນະ? ຄືພິກຂຸໃນກໍລະນີນີ້ຍ່ອມຈະເລີນເຊິ່ງສຳມາທິດຖິຫັ້ນນະ ຍ່ອມຈະເລີນເຊິ່ງສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ຄວາມໝາຍກໍຄືດັ່ງທີ່ໄດ້ອາຈານເພິ່ນໄດ້ອະທິບາຍໄປເນາະ. ອັນນີ້ຄືອະລິຍະມັກມີອົງແປດເນາະ ມີຄວາມໝາຍ ຫຼື ມີຄວາມສຳຄັນແນວໃດທີ່ເຮົາຈະປະພຶດປະຕິບັດ? ເປັນວ່າອະລິຍະມັກມີອົງແປດນີ້ມີອານິສົງເນາະ ອອກຕົນຍາດໂຍມ ຜູ້ໃດໄດ້ປະພຶດປະຕິບັດ. ປະຕິບັດເພື່ອຫຍັງ? ຫັ້ນວ່າ ພຸດທະອົງເພິ່ນກໍເວົ້າວ່າ ຫາພິກຂຸ ພິກຂຸທັງຫຼາຍ ຫາພິກຂຸ ຫຼືວ່າພວກປະລິພາຊົກໃນສາສະໜາອື່ນ ໃນເດຍລະຖີອື່ນ ຖາມພວກທ່ານວ່າ ທ່ານປະພຶດພົມມະຈັນໃນພະສະມະນະໂຄດົມເພື່ອປະໂຫຍດອັນໃດກັນຫັ້ນນະ? ໃນເມື່ອເຂົາຖາມດັ່ງນີ້ ພິກຂຸທັງຫຼາຍຫັ້ນນະ ພວກທ່ານຈົ່ງພະຍາກອນ ຫຼືວ່າຕອບແກ່ເຂົາເຈົ້າວ່າ ເຮົາປະພຶດພົມມະຈັນໃນພະຜູ້ມີພະພາກເຈົ້າ ເພື່ອປະໂຫຍດແຫ່ງການຖອນເຊິ່ງລາຄະເນາະ ເພິ່ນເອີ້ນວ່າ ລາຄະວິລາຄະຕັງ ຫຼືວ່າເພື່ອປະໂຫຍດ ເພື່ອການລະເຊິ່ງສັງໂຍດເນາະ ຄືການຖອນສັງໂຍດ ເພື່ອປະໂຫຍດແຫ່ງການຖອນອະນຸໄສເນາະ ຫຼືວ່າເພື່ອປະໂຫຍດແຫ່ງການກຳນົດຮູ້ຄວາມທີ່ສັດຕ້ອງເດີນທາງໄກດ້ວຍອະວິຊຊາ ແລ້ວກໍເພື່ອປະໂຫຍດແກ່ຄວາມສິ້ນໄປແຫ່ງອາສະວະທັງຫຼາຍ ເພື່ອປະໂຫຍດແກ່ການເຮັດໃຫ້ແຈ້ງເຊິ່ງຜົນຄືວິຊາ ແລະ ວິມຸດ ເພື່ອປະໂຫຍດແກ່ການຮູ້ການເຫັນ ແລ້ວກໍເພື່ອປະໂຫຍດແກ່ການດັບເຢັນໃນທິດຖະທຳ ເພາະຄວາມບໍ່ຍຶດໝັ້ນຖືໝັ້ນ. ຄັນເຂົາຖາມຢູ່ວ່າ ຄັນເຂົາຖາມອີກວ່າ ທ່ານທັງຫຼາຍເນາະ ມັກມີຢູ່ບໍ່ ປະຕິປະທາມີຢູ່ບໍ່ ເພື່ອການຊຳລະ ຫຼືວ່າເພື່ອການຖອນເຊິ່ງລາຄະ ອະນຸໄສ ຫຼືຕາມທີ່ວ່າມາເນາະ ທາງນັ້ນມີຢູ່ບໍ່ນະ? ເມື່ອຖືກຖາມຢ່າງນີ້ແລ້ວນະ ພວກທ່ານຈົ່ງພະຍາກອນ ຫຼືຕອບແກ່ເຂົາວ່າ ມັກມີຢູ່ ປະຕິປະທາມີຢູ່ ເພື່ອການຖອນເຊິ່ງລາຄະເນາະ ຖອນເຊິ່ງອະນຸໄສ ດັ່ງທີ່ວ່າມາ. ພິກຂຸທັງຫຼາຍ ມັກນັ້ນເປັນຈັ່ງໃດນະ? ປະຕິປະທານັ້ນເປັນຈັ່ງໃດ? ອະລິຍະມັກມີອົງແປດນີ້ເອງນະ ໄດ້ແກ່ສຳມາທິດຖິເນາະ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ອັນນີ້ຄືຄວາມສຳຄັນເນາະ ທີ່ເຮົາຄວນສຶກສາ ຫຼືວ່າຄວນໃຄ່ຄວນ ແລ້ວກໍນຳໄປປະພຶດປະຕິບັດ ຄືອະລິຍະມັກມີອົງແປດ. ບັດນີ້ ບຸກຄົນກໍອາດຈະເກີດຄວາມທີ່ວ່າສົງໄສເນາະວ່າ ອະລິຍະມັກມີອົງແປດນີ້ຈະບໍ່ເໝາະສົມແກ່ເຮົາ ອາດຈະເປັນຂອງທີ່ວ່າເໝາະສຳລັບພະພິກຂຸ. ກ່ຽວກັບຄວາມສັບສົນນີ້ ນິມົນອາຈານເພິ່ນອະທິບາຍເນາະ ຫຼືວ່າຊີ້ແຈງໃຫ້ເກີດຄວາມເຂົ້າໃຈ. ອັນນີ້ກໍກ່ຽວກັບອະລິຍະມັກມີອົງແປດເນາະ ເພື່ອວ່າໃຫ້ອອກຕົນຍາດໂຍມນີ້ເຂົ້າໃຈໃຫ້ຖືກຕ້ອງວ່າ ການເດີນສາຍກາງ ຫຼື ມັດຊິມາປະຕິປະທາ ຕາມຫຼັກຄຳສອນຂອງພະສາດສະດານີ້ ຖືວ່າເດີນໄດ້ ປະຕິບັດໄດ້ ເຮັດໄດ້ທຸກເພດທຸກໄວ. ບໍ່ວ່າຜູ້ໜຸ່ມຜູ້ນ້ອຍຜູ້ເຖົ້າ ບໍ່ວ່ານັກບວດ ບໍ່ວ່າຄາລະວາດ ທີ່ຍັງມີສັນຍາ ແລະ ໃຈຢູ່ນີ້ ພຸດທະອົງວ່າແມ່ນປະຕິບັດໄດ້ກັນທຸກຄົນ ທຸກສະຖານທີ່ ທຸກເຫດການ ກໍເອົາໄປປະພຶດປະຕິບັດໄດ້ເນາະ. ເພາະວ່າຈັ່ງໃດ? ຄັນເວົ້າຫຍໍ້ມາອີກຢ່າງໜຶ່ງ ກໍເອີ້ນວ່າອະລິຍະມັກອົງແປດ ກໍຄືສິນ ສະມາທິ ປັນຍານີ້ເອງເນາະ. ກະສິນອັນໃດເນາະ? ກະສິນກໍສ່ຳກັບວ່າ ຄືການຮັກສາກາຍວາຈາກໍເປັນສິນ, ຮັກສາຈິດກໍເປັນສະມາທິ, ຮັກສາຄວາມຄິດຄວາມເຫັນອັນຖືກຕ້ອງມັນກໍເປັນປັນຍານະ. ເວົ້າສັ້ນໆເຂົ້າມາ ຫຼືວ່າແບບງ່າຍໆ ກໍເອີ້ນວ່າມີການລະວັງ ແລ້ວກໍເປັນສິນແຫຼະ. ເຮັດຫຍັງດ້ວຍການລະວັງ ເປັນສິນໝົດ. ເຮັດຫຍັງດ້ວຍການໃຈໃສ່ກໍເປັນສະມາທິ ເປັນສະມາທິເບິດ. ເຮັດຫຍັງໃນການໃຄ່ຄວນກໍເປັນສະມາທິເບິດ. ອັນນີ້ກໍເອີ້ນວ່າອະລິຍະມັກມີອົງແປດຄືກັນເນາະ. ຫຼືເວົ້າອີກຢ່າງໜຶ່ງກໍເອີ້ນວ່າສະມະຖະວິປັດສະນາກໍໄດ້ເນາະ. ມີການສະມາທິ ມີຄວາມສະຫງົບ, ວິປັດສະນາຄືຄວາມເຫັນແຈ້ງ, ຄວາມເຫັນແຈ້ງ ເພາະສະມະຖະນັ້ນມັນເຮັດໃຫ້ອົບຮົມ ແລ້ວຈະໃຫ້ຈິດນັ້ນຈະເລີນ ເພື່ອຈະລະລາຄະຊີ້ນະ. ຄືວ່າວິປັດສະນາຄືການເຫັນແຈ້ງ ຄືອົບຮົມດ້ວຍປັນຍາ ແລ້ວຈະການຈະເລີນ ແລ້ວກໍເພື່ອຈະລະອະວິດຊາ ຄືຄວາມບໍ່ຮູ້ຂອງເຮົານະ ກໍຄືວິດຊານັ້ນເອງເນາະ. ທີ່ເຮົາກໍເດີນຕາມອະລິຍະມັກອົງແປດນັ້ນ ຄືສ້າງວິດຊາແລ້ວເນາະ, ທັງໄດ້ທັງສະມະຖະ ໄດ້ທັງວິປັດສະນາ ຫຼືວ່າສັ້ນໆອີກກໍໄດ້ເນາະ. ພຽງແຕ່ຈະເລີນອານາປານະສະຕິ ມີສະຕິທີ່ຮູ້ລົມຫາຍໃຈເຂົ້າ ລົມຫາຍໃຈອອກເທົ່ານັ້ນ ແລ້ວກໍລະຄວາມເພີດເພີນ ຫຼືວ່ານັນທິ ລະຄວາມເພີດເພີນ ຫຼືວ່າສະລາຄະ ຫຼືວ່າລະເພີນຢ່າງຍິ່ງ ຫຼືວ່າສັນໂຍຄະ ຫຼືວ່າຈິດທີ່ຜູກຕິດໃນອາລົມນັ້ນໆ. ເພິ່ນວ່າເມື່ອເກີດຄັ້ງໃດກໍໃຫ້ລະໄວ້ຄັ້ງນັ້ນ ດ້ວຍການປະຕິບັດເນາະ. ອັນນີ້ເອີ້ນວ່າວິທີການປະຕິບັດນີ້ກະບໍ່ໄດ້ຍາກເນາະ ຕົວຍາດໂຍມ. ເຖິງຫຼັກການເພິ່ນຊິເວົ້າຫຼາຍຂໍ້ ອັນນີ້ມັນເປັນຫຼາຍຂໍ້ ແຕ່ກໍບາງຄັ້ງກໍສາມາດທີ່ວ່າປະຕິບັດຂໍ້ດຽວກໍສາມາດບັນລຸໄດ້ແປດຂໍ້ຄືກັນ. ປະຕິບັດຂໍ້ດຽວມາຄົບເບິດແປດຂໍ້ ເອົາໃຈໃສ່ໃນຂໍ້ໃດກໍໄດ້ເນາະ ເພາະວ່າມັນຈະມາຮ່ວມກັນເບິດຫັ້ນນະ. ອັນນີ້ມັກເປັນອົງແປດ ມັນຈະຊ່ອຍກັນ ບໍ່ແມ່ນວ່າມັນຊິມາພ້ອມກັນກຶບບາດດຽວ ບໍ່ແມ່ນດອກ. ເໝືອນກັບວ່າເຮົາເຮັດອັນໃດຢູ່ ເຮົາຈະເດີນມັກໂຕນັ້ນຢູ່ ແລ້ວມັກໂຕອື່ນມັນກໍມາຊ່ອຍກັນນີ້ນະ. ບໍ່ຕ່າງເຮົາກັບທຳງານຢູ່ຊີ້ນະ ສຳມາກຳມັນຕະນີ້ໃຊ້ການງານຢູ່. ໂອ້ ການງານຂອງເຮົານີ້ເປັນໄປເພື່ອບໍ່ຂ້າເດ້ນະ. ຄັນບໍ່ຂ້າ ໂຕອື່ນມັນກະມານຳກັນເບິດ ປັນຍາມັນກະມາ ສະມາທິມັນກະມາ ຄວາມພຽນມັນກະມາຄືກັນ ການດຳລິມັນກະມາຄືກັນ ການລ້ຽງຊີວິດອັນຖືກຕ້ອງມັນກະມາຄືກັນ ວາຈາມັນກະມາອັນຖືກຕ້ອງຄືກັນເດ້ເນາະ. ຈະເອີ້ນວ່າການບໍ່ຂ້າ ມັນກະເວັ້ນໄດ້ ການບໍ່ລັກມັນກະເວັ້ນໄດ້ ການບໍ່ປະພຶດຜິດມັນກະເວັ້ນໄດ້ຫັ້ນນະ. ເຮົາເອົາສຳມາຕົວໃດຕົວໜຶ່ງນະ ເປັນຕົວຕັ້ງທີ່ເຮົາຈະປະຕິບັດນະ ຕົວອື່ນນັ້ນມັນຈະມາລວມກັນເບິດ. ອັນນີ້ແບບວິທີງ່າຍໆ ເອີ້ນວ່າມັກວິທີງ່າຍໆ ທີ່ພຸດທະອົງເພິ່ນຕັດໄວ້ເນາະ. ເມື່ອເຮັດໄດ້ອັນດຽວກໍສາມາດເຂົ້າໃຈເບິດທັງແປດຄືກັນ ເພາະວ່າອັນນີ້ມັນເກີດຄວາມເຂົ້າໃຈເດ້ເນາະ ດ້ວຍການກະທຳນະ ເຂົາເອົາການກະທຳເປັນຕົວຈິງໂລດນີ້ນະ. ສົມມຸດວ່າຕົວຈິງໂລດ ສຳມາກຳມັນຕະ ໂອ້ ໄປຫາ ມີສິ່ງໃດໃຫ້ຂ້າ ບໍ່ຂ້າ ບໍ່ວ່າແຕ່ສັດ ບໍ່ວ່າແຕ່ຄົນ ແຕ່ວ່າເພື່ອນມະນຸດທີ່ຢູ່ດ້ວຍກັນ ບໍ່ບຽດບຽນກັນ ບໍ່ຂ້າກັນ ບໍ່ລັກກັນ ບໍ່ປະພຶດຜິດກັນ ບໍ່ນອກໃຈກັນຈັ່ງຊີ້. ຖ້າວ່າໄປເຫັນປັບແລ້ວມັນຢຸດໄດ້ນະ ກໍເອີ້ນວ່ານະ ເຮັດໃຫ້ມັກນັ້ນສົມບູນຂຶ້ນ ອະລິຍະມັກນີ້ສົມບູນ ຄືວ່າທາງອັນປະເສີດໂຕນີ້ສົມບູນ ໂຕອື່ນມັນກໍເຂົ້າມາຫາກັນເບິດ. ເພາະວ່າເຖິງບໍ່ທັນສົມບູນ ມັນກໍມີຄວາມພຽນພະຍາຍາມເດ້ ນີ້ມັນກໍມີເກີດແລ້ວແມ່ນບໍ່? ຖ້າວ່າ ໂອ້ ມັນລະບໍ່ໄດ້ເທື່ອ ແຕ່ມັນກໍມີຄວາມພຽນມາ ພະຍາຍາມມາ ມີສະຕິມາລະລຶກຮູ້ມາ ມີຄວາມຕັ້ງໃຈໝັ້ນ ມັນກໍມາ. ເພາະ ໂອ້ ການລ້ຽງຊີວິດຂອງເຮົານີ້ມັນຕ້ອງເຮັດໃຫ້ມັນຖືກມັນຕ້ອງເດ້ ການໄປການມາ ການຮູ້ ມັນກໍເຂົ້າມາເບິດຫັ້ນນະ. ແລ້ວຄວາມຄິດທີ່ຈະຕ້ອງອອກ ມັນກໍພະຍາຍາມຢູ່ ປັນຍາມັນກໍຕ້ອງຊີ້ທາງໃຫ້ແກ່ເຮົາຢູ່. ອັນນີ້ກໍເອີ້ນວ່າມັກດຽວ ຈະເລີນມັກດຽວໄດ້ຄົບທັງແປດມັກ. ອັນນີ້ຕາມຄຳສອນຂອງພະສາສະດາເນາະ ເພິ່ນໃຫ້ແກ່ສັດໂລກນັ້ນ ໂດຍບໍ່ຕ້ອງຍາກ ບໍ່ຕ້ອງລຳບາກ ຄືທີ່ເຮົາເຄີຍເຂົ້າໃຈກັນວ່າຕ້ອງຈະເລີນຕາມມັກ ຕ້ອງໃຫ້ມັນໄດ້ສົມບູນ ແຕ່ລະຂໍ້ ລະຂໍ້ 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 ລະຂໍ້ໄປສົມບູນ ບໍ່ແມ່ນຈັ່ງຊັ້ນເນາະ. ຂໍ້ດຽວກໍສາມາດໃຫ້ມັກທັງແປດອົງນີ້ສົມບູນໄດ້ ຖ້າເຮັດຕາມທີ່ເພິ່ນໄດ້ວາງໄວ້ຫັ້ນ ຕາມອະລິຍະມັກມີອົງແປດ ຄືທາງອັນປະເສີດ. ອັນນີ້ເປັນຄຳສອນຂອງພະສາສະດາເນາະ. ເຮົາຈຶ່ງເຊື່ອຄຳສອນສາສະດາ ແລ້ວມັນຍັງຄ່ອຍຊິບໍ່ຫວັ່ນໄຫວ ບໍ່ໂຍກໂຂງ ບໍ່ຄອນແຄນ ບໍ່ ໄປຕາມອາລົມທີ່ເຂົາວ່າ ເຂົາທ້ວງ ເຂົາເວົ້າ ເຂົາວ່າ ເຂົາເດົາ ເຂົາດູເຮົາຫັ້ນນະ. ເຂົາວ່າເຮົາເປັນຈັ່ງຊັ້ນ ເຮົາກໍວ່າເຮົາເປັນຈັ່ງຊີ້ບໍ. ສ່ວນຫຼາຍນີ້ເຮົາກໍໄປເພິ່ງສິ່ງອື່ນຫັ້ນແຫຼະຫຼາຍ ບໍ່ໄດ້ເພິ່ງອັນຄຳສອນພະສາດສະດາທີ່ແນ່ນອນ. ຄັນທ່ານເພິ່ງຄຳສອນສາດສະດາແນ່ນອນນີ້ ໝັ້ນຄົງແທ້ຈິງແລ້ວ ຖືວ່າບໍ່ມີອັນໃດດອກຈະທຽບເທົ່າໄດ້ ເພາະວ່າຄຳສອນສາດສະດານີ້ເປັນຜູ້ຮູ້ແຈ້ງໂລກ ໃນໂລກະທາດອັນນີ້ເພິ່ນຮູ້ແຈ້ງເບິດລະ ວ່າອັນໃດຄວນ ອັນໃດບໍ່ຄວນ ອັນໃດເພິ່ນທີ່ເພິ່ນຕັດໄວ້ດີແລ້ວນັ້ນແມ່ນເປັນຄຳສອນສາດສະດາເບິດອັນນັ້ນ. ສະນັ້ນເຮົາກໍເອົາຄຳສອນສາດສະດາທີ່ມັນເພິ່ນຕັດໄວ້ໃນມາກມາຍ ມີຫຼາຍສິ່ງຫຼາຍຢ່າງ ເຮົາກໍເອົາຕົວໃດຕົວໜຶ່ງມາປະຕິບັດນີ້ແຫຼະ ເອົາອະລິຍະມັກມີອົງແປດນີ້ແຫຼະ ເອົາມາເບິ່ງ ພິຈາລະນາເບິ່ງ ຜູ້ປະຕິບັດທຳນີ້ຄວນເອົາດຳເນີນຕາມນີ້ ຄັນຖ້າວ່າປະຕິບັດນະ ເຖິງຊິອອກຈາກກຳກໍເອົາອະລິຍະມັກມີອົງແປດນີ້ ອອກຈາກເຄາະຈາກຊວຍກໍເອົານີ້ ອອກຈາກທຸກກໍເອົານີ້ ອອກຈາກອັນການກະທຳການເຊື່ອທີ່ຜິດໆ ກໍຕ້ອງເດີນຕາມຕົວນີ້ເບິດ. ນີ້ມັນຈະຄ່ອຍຊິຈະເລີນ ຊີວິດຂອງເຮົານັ້ນຈະຈະເລີນແກ່ເຮົາເອງດ້ວຍເນາະ. ເນາະ ອອກຕົນຍາດໂຍມທ່ານຜູ້ຟັງ ກໍຄືຊິໄດ້ເຂົ້າໃຈດັ່ງທີ່ອາຈານເພິ່ນໄດ້ອະທິບາຍມາເນາະ ກໍຄືວ່າອະລິຍະມັກມີອົງແປດນີ້ມີຄວາມສຳຄັນໃນຊີວິດປະຈຳວັນເຮົາ ບໍ່ວ່າໃນໜ້າທີ່ການງານ ເຮົາກໍຕ້ອງການເນາະ ດຳເນີນທາງໃຫ້ມັນຖືກຕ້ອງວ່າຊະ ຄວາມເຫັນກໍຕ້ອງຖືກຕ້ອງ ຈິດໃຈ ຄວາມຄິດນຶກກໍຕ້ອງຖືກຕ້ອງ ການເວົ້າຈາຢູ່ໃນໜ້າທີ່ການງານເນາະ ເຮັດວຽກເຮັດງານຫຼາຍຜູ້ຫຼາຍຄົນ ມັນກໍຕ້ອງໃຫ້ມັນຖືກຕ້ອງ ມີປະໂຫຍດ ຄັນບໍ່ຊັ້ນມັນຊິລົ້ມເຫຼວໝົດເນາະ ການດຳເນີນຊີວິດ ຄວາມພາກພຽນພະຍາຍາມ ກໍໃຫ້ມັນຖືກມັນຕ້ອງ ຄືມີຄວາມສຳຄັນເນາະ ເຮົາຊິແກ້ກຳແກ້ແມ່ນຫຍັງກໍຕ້ອງແກ້ດ້ວຍອະລິຍະມັກມີອົງແປດນີ້ເນາະ ຫຼືວ່າໝໍດູໝໍເດົາ ໝໍໂຫນໝໍແມ່ນຫຍັງ ບາງທີເຂົາກໍເດົາເອົາຊື່ໆເນາະ ເຂົາກໍບອກໃຫ້ເຮົາແກ້ດ້ວຍເຮົາເອງເນາະ. ບັດນີ້ອະລິຍະມັກມີອົງແປດນີ້ ບາງຄົນວ່າ ໂອ້ ຊິເຮັດແນວໃດເນາະ ຊິໃຫ້ຈິດເຮົານ້ອມໄປ ເຮົາກໍຢາກປະພຶດປະຕິບັດຢູ່ ບາງທີເຮົາກໍ ຈິດມັນບໍ່ນ້ອມໄປຫັ້ນນະ ເຮົາກໍຢາກປະພຶດປະຕິບັດຢູ່ ຈິດມັນບໍ່ນ້ອມໄປ ຈິດມັນບໍ່ອຽງໄປ ວ່າຊັ້ນ ຈິດມັນບໍ່ແລ່ນໄປເນາະ ຈິດມັນແລ່ນໄປຫາແຕ່ເລື່ອງເກົ່າໆ ບາງຄົນມີເລື່ອງເສົ້າໆ ເລື່ອງຫງຸດຫງິດ ກໍຢາກປະພຶດປະຕິບັດເພື່ອລະຄວາມຫງຸດຫງິດ ເພື່ອລະຄວາມໂສກຄວາມເສົ້າ ແຕ່ມັນບໍ່ນ້ອມໄປເນາະ ອະລິຍະມັກມີອົງແປດນີ້ມັນບໍ່ເກີດຂຶ້ນ. ເພິ່ນກໍແນະນຳເນາະ ວິທີເພິ່ນວ່າ ໜຶ່ງກໍໃຫ້ມີສິນຫັ້ນນະ ເຮີງພ້ອມດ້ວຍຄວາມມີສິນເນາະ ສັງລວມຢູ່ໃນຄວາມມີສິນ ເຫັນອານິສົງຂອງສິນຢູ່ ວ່າຊັ້ນຊະ ວ່າສິນນີ້ແຫຼະເນາະ ຊິເຮັດໃຫ້ເກີດຄວາມປົກກະຕິ ຄວາມສຸກ ຄວາມສະຫງົບເຢັນ ຊິກຳຈັດໂທດທັງຫຼາຍເນາະ. ສິນກໍດັ່ງທີ່ເຮົາກໍເຄີຍໄດ້ຍິນເນາະ ສິນຫ້າ ເອົາສິນຫ້າກ່ອນຊະເນາະ ຄືໜຶ່ງກໍບໍ່ທຳລາຍບຽດບຽນຊີວິດ ຄືບໍ່ຂ້າ ບໍ່ພັດພາກຊີວິດຂອງຜູ້ອື່ນ ໃຫ້ຕົກ ໃຫ້ເຮ່ຍ ໃຫ້ເສຍ ໃຫ້ຕາຍຈາກໄປ. ສອງ ຄືບໍ່ບຽດບຽນຊັບສົມບັດຜູ້ອື່ນເນາະ ບໍ່ໃຫ້ ຄືບໍ່ລັກຫັ້ນແຫຼະ ຂອງເຂົາບໍ່ໃຫ້ກໍບໍ່ຕ້ອງເອົາ ບໍ່ລັກ ບໍ່ບຽດບຽນຊັບສົມບັດຜູ້ອື່ນ. ສາມມາຄືບໍ່ບຽດບຽນຂອງຮັກຂອງຫວງຜູ້ອື່ນເນາະ ຄືບຽດບຽນສິດທິຜູ້ອື່ນ ບຽດບຽນຂອງຮັກຂອງຫວງ ບຽດບຽນສິດທິຂອງເຂົາເຈົ້າ ວ່າຊັ້ນຊະ. ເຮົາກໍສັງລວມຢູ່ໃນນີ້ເນາະ ແລ້ວກໍໂຕທີສີ່ນີ້ຄືບໍ່ບຽດບຽນຜົນປະໂຫຍດຂອງຜູ້ອື່ນດ້ວຍການໃຊ້ວາຈາເນາະ ທຳລາຍຜົນປະໂຫຍດຜູ້ອື່ນ ທຳລາຍຄວາມສຸກ ທຳລາຍຄວາມສະຫງົບຂອງຜູ້ອື່ນ ຫຼືວ່າຂອງສັງຄົມບ້ານເມືອງດ້ວຍວາຈາ. ເພິ່ນເອີ້ນວ່າໃຊ້ວາຈາຕົວະຕົ້ມຫຼອກລວງ ໃຊ້ວາຈາຍຸແຍ່ໃຫ້ແຕກແຍກ ໃຊ້ວາຈາປຸກປັ່ນ ວ່າຊັ້ນຊະ ໃຫ້ສັງຄົມບ້ານເມືອງນີ້ປັ່ນປ່ວນເນາະ. ອັນນີ້ຖືວ່າທຳລາຍຄວາມສະຫງົບສຸກຂອງຜູ້ອື່ນດ້ວຍວາຈາ. ນີ້ກະເປັນສິນເນາະ ຄັນເຮົາສັງລວມໄດ້ ມັນກະເກີດຄວາມສະຫງົບ ຄວາມເຢັນ ຄວາມບໍ່ມີໂທດໃນຕົວເຮົາເອງ. ໂຕທີຫ້າ ຄືໂຕສຸດທ້າຍ ຄືບໍ່ບຽດບຽນຕົນເອງ ຫຼືບຽດບຽນຜູ້ອື່ນໂດຍການເສບຂອງມຶນເມົາເນາະ. ການເປັນຜູ້ທີ່ວ່າບໍ່ປະໝາດຢູ່ເນາະ ສັງລວມຕົວເອງ. ເພາະຄັນໄປດື່ມນ້ຳເມົາແລ້ວມັນປະໝາດເດ້ ດື່ມນ້ຳເມົາມາແລ້ວໜ້າດ້ານຂຶ້ນກໍໄດ້ ໂງ່ງ່າວຂຶ້ນມາກໍໄດ້ເນາະ. ບໍ່ເຄີຍຕີໝູ່ກໍຕີຂຶ້ນມາກໍໄດ້ ຈັ່ງຊີ້ນະ. ບໍ່ເຄີຍຜິດລູກຜິດຜົວຜິດເມຍກໍຜິດກັນຂຶ້ນມາກໍໄດ້ ຈັ່ງຊີ້ນະເນາະ. ແຕ່ວ່າຄັນເຮົາສັງລວມຢູ່ໃນສິນຫ້າ ຫຼືວ່າສັງລວມຢູ່ໃນສິນນີ້ກະ ເຖິງພ້ອມດ້ວຍການມີສິນເນາະ ກະເປັນເຫດໃຫ້ເຮົາໄດ້ເຮັດໃຫ້ຈິດເຮົາແລ່ນໄປ ຫຼືວ່າຈິດເຮົານ້ອມໄປເຊິ່ງການປະຕິບັດອະລິຍະມັກມີອົງແປດ ດັ່ງທີ່ອາຈານເພິ່ນໄດ້ອະທິບາຍມາເນາະ. ແລ້ວມັນຕໍ່ໄປຂຶ້ນວ່າໃຫ້ເຖິງພ້ອມດ້ວຍ ສັນທະສຳປະທາເນາະ ຄືເຖິງພ້ອມດ້ວຍຄວາມພໍໃຈເນາະ ພໍໃຈໃນການປະຕິບັດນີ້ ບໍ່ມີແນວອື່ນອີກແລ້ວວ່າຊະ. ການທີ່ຈະໄປເຊື່ອໝໍດູໝໍເດົາ ຫົດນ້ຳມົນ ພົ່ນນ້ຳມັນ ສຸດລົດນ້ຳ ແມ່ນຫຍັງຊີ້ນະ ອັນນັ້ນມັນກໍແກ້ໄດ້ຊົ່ວຄັ້ງຊົ່ວຄາວເນາະ ມັນບໍ່ເຢັນຕະຫຼອດວ່າຊະ ມັນເຢັນແຕ່ຕອນຫົດນ້ຳ. ແຕ່ບັດນີ້ເຮົາປະພຶດປະຕິບັດເນາະ ເດີນຕາມອະລິຍະມັກມີອົງແປດ ມີຄວາມເຫັນທີ່ຖືກຕ້ອງຢູ່ ມີຄວາມດຳລິທີ່ຖືກຕ້ອງຢູ່ ການເວົ້າຈາກະຖືກຕ້ອງຢູ່ ການດຳເນີນຊີວິດ ການທຳການງານ ການພາກພຽນພະຍາຍາມ ມີສະຕິລະນຶກຖືກຕ້ອງຢູ່ ຄວາມຕັ້ງໃຈກະໝັ້ນຄົງຖືກຕ້ອງຢູ່ ກະຍ່ອມມີຄວາມເຢັນໃຈຕະຫຼອດຊີວິດ. ອັນນີ້ເພິ່ນເອີ້ນວ່າເຖິງພ້ອມດ້ວຍຄວາມພໍໃຈໃນການປະຕິບັດ ຊິເປັນເຫດໃຫ້ຈິດເຮົານ້ອມໄປ ແລ່ນໄປເນາະ ຈິດເຮົາຊິມີຄວາມເບີກບານໃນການປະພຶດປະຕິບັດແນວນີ້ວ່າຊະ. ຈິດຂອງເຮົາມັນຊິບໍ່ວອກແວກໂລເລໄປທາງອື່ນເນາະ. ບັດນີ້ມີອີກ ເພິ່ນວ່າ ອັດຕະສຳປະທາ ເຖິງພ້ອມດ້ວຍຄວາມເໝາະສົມແຫ່ງຕົນເນາະ ຄືການປະພຶດປະຕິບັດທາງກາຍ ວາຈາ ໃຈທີ່ເໝາະສົມ ຄືເຮົາກໍບໍ່ໄປຄຸກຄີກັບແນວທີ່ມັນເປັນເຄື່ອງເສົ້າໝອງເນາະ ຂອງການປະພຶດປະຕິບັດນີ້ແຫຼະ ໄປຄຸກຄີກັບອະບາຍະມຸກຈັ່ງຊີ້ແລ້ວກໍບໍ່ເໝາະສົມບໍ ຕິດການດື່ມນ້ຳເມົາ ທ່ຽວກາງຄືນ ເບິ່ງການຫຼິ້ນ ຫຼິ້ນການພະນັນ ຄົບຄົນຊົ່ວເປັນມິດ ຂີ້ຄ້ານເອົາແຮງງານນີ້ ຈິດກໍບໍ່ນ້ອມມາເດ້ເນາະ ຈິດກໍບໍ່ນ້ອມມາເພື່ອການປະພຶດປະຕິບັດແນວນີ້ວ່າຊະ ຈິດຍ່ອມນ້ອມໄປເພື່ອການຫຼິ້ນ ການມ່ວນ ການເພີດເພີນ ມັນກໍເປັນເຫດໃຫ້ຈິດເຮົານັ້ນວຸ່ນວາຍໃນສິ່ງເຫຼົ່ານັ້ນວ່າຊະ. ອັນນີ້ຄືການເຖິງພ້ອມດ້ວຍການເຮັດຕົນໃຫ້ເໝາະສົມເນາະ ຄືຢູ່ໃນບ່ອນທີ່ເໝາະສົມ ປະພຶດໂດຍກາຍ ວາຈາ ໃຈທີ່ເໝາະສົມ ສິ່ງທີ່ຄວນຫຼີກເຮົາກໍຕ້ອງຫຼີກ ສິ່ງທີ່ຄວນບໍ່ກ່ຽວຂ້ອງເຮົາກໍບໍ່ຕ້ອງກ່ຽວຂ້ອງເນາະ. ອັນນີ້ຄືໃຫ້ປະພຶດຕົນໃຫ້ເໝາະສົມ. ບັດນີ້ເຖິງພ້ອມດ້ວຍທິດຖິ ຄືທິດຖິສຳປະທາເນາະ ມີຄວາມເຫັນທີ່ຖືກຕ້ອງຢູ່ວ່າມີແຕ່ອະລິຍະມັກມີອົງແປດເນາະ ຄືເປັນຄວາມສົມບູນທາງກາຍ ວາຈາ ໃຈ ສິ່ງອື່ນກະບໍ່ສາມາດທີ່ຈະທົດແທນໄດ້ເນາະ. ມີທິດຖິ ມີຄວາມເຫັນທີ່ຖືກຕ້ອງຢູ່ໃນນີ້ ກໍສາມາດເຮັດໃຫ້ຈິດເຮົານັ້ນແລ່ນໄປ ນ້ອມໄປ ປະພຶດປະຕິບັດໄດ້ງ່າຍຂຶ້ນເນາະ ເບີກບານ ຈິດໃຈກໍເບີກບານໃນການປະພຶດປະຕິບັດ. ມັນກໍຈະມີອີກ ເອີ້ນວ່າ ອັບປະມາທະສຳປະທາ ຄືເຖິງພ້ອມດ້ວຍຄວາມບໍ່ປະໝາດໃນທຳທີ່ເຮົາປະພຶດປະຕິບັດເນາະ. ບໍ່ແມ່ນເຮົາປະຕິບັດຫຍັງແລ້ວໆໄປ ເຮັດພໍແຕ່ໃຫ້ເຂົາຮູ້ວ່າເຮົາເຮັດຊື່ໆ ຈັ່ງຊີ້ນະ ອັນນີ້ມັນກໍເປັນໄປບໍ່ໄດ້ເນາະ. ເຮົາຕ້ອງບໍ່ປະໝາດ ການປະພຶດປະຕິບັດ ບໍ່ປະໝາດໃນຄວາມຊົ່ວ ມັນກໍຍ່ອມໃຫ້ຜົນເນາະ. ບໍ່ປະໝາດໃນຄວາມດີ ມັນກໍຍ່ອມໃຫ້ຜົນເດ້. ທຳຄວາມດີກໍຕ້ອງດ້ວຍສັດທາທີ່ແທ້ຈິງ ດ້ວຍຕັ້ງໃຈທີ່ແທ້ຈິງ. ຄວາມຊົ່ວຄືກັນ ຕ້ອງຕັ້ງໃຈລະ ຕັ້ງໃຈລະວັງຢ່າງແທ້ຈິງ. ໄປປະໝາດເຮັດງະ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  ບັດມັນໃຫ້ຜົນມານີ້ ເຮົາຊິຫາວ່າເປັນຄົນປະໝາດເນາະ ເປັນຄົນທີ່ວ່າບໍ່ເອົາໃຈໃສ່. ມັນເກີດຂຶ້ນແລ້ວກໍຊິໂທດຫັ້ນໂທດນີ້ໄດ໋ ຊິເສຍໃຈພາຍຫຼັງ ຫຼືຊິກິນແໜງພາຍຫຼັງ. ໂອ້ຍ ຄັນຂ້ອຍລະວັງໜ້ອຍໜຶ່ງກໍບໍ່ເກີດດອກ ຈັ່ງຊີ້ນະ. ສົມມຸດວ່າເຮັດວຽກເຮັດງານ ໂອ້ຍ ຄັນຂ້ອຍບໍ່ເວົ້າຄຳນີ້ໄປ ມັນກໍຊິບໍ່ຜິດລູກຜິດຜົວຜິດເມຍ ຜິດບ້ານຜິດເມືອງດອກ. ຄັນຂ້ອຍບໍ່ເຮັດສິ່ງເຫຼົ່ານີ້ໄປ ມັນກໍຊິບໍ່ໄດ້ເກີດເລື່ອງແນວນີ້ດອກ ຈັ່ງຊີ້ນະ. ຈຶ່ງວ່າຄັນເຮົາບໍ່ປະໝາດຢູ່ເນາະ ກໍຍ່ອມເຮັດໃຫ້ຈິດເຮົານັ້ນນ້ອມໄປເນາະ ແລ່ນໄປ ເອີ້ນວ່າຈິດເຮົານ້ອມໄປ ແລ່ນໄປ ບັນເທີງຢູ່ໃນການປະພຶດປະຕິບັດຕາມອະລິຍະມັກມີອົງແປດນັ້ນເນາະ. ຕົວສຸດທ້າຍເອີ້ນວ່າໃຫ້ມີໂຍນິໂສມະນະສິກາລະ ຫຼືວ່າໂຍນິໂສມະນະສິກາລະສຳປະທາ ໃຫ້ເຖິງພ້ອມດ້ວຍການຕັ້ງໃຈໄວ້ ຫຼືວ່າໂດຍການພິຈາລະນາໃຄ່ຄວນໂດຍແຍບຄາຍນະ. ອັນນີ້ຄືເປັນເຫດໃຫ້ເຮົາໄດ້ ເຮັດໃຫ້ຈິດເຮົາໄດ້ນ້ອມໄປ ແລ່ນໄປ ຫຼືວ່າບັນເທີງເນາະ ປະຕິບັດຢູ່ດ້ວຍຄວາມບັນເທີງໃຈ. ແລ້ວເຮົາຊິລະຈາກເຄື່ອງມົວໝອງເນາະ ຄືອາຈານເພິ່ນໄດ້ວ່າມາ ຊິລະກຳບໍ ຕັດກຳບໍ ລະຄວາມໂສກຄວາມເສົ້າ ລະຄວາມຜິດພາດທັງຫຼາຍເນາະ ປ້ອງກັນຄວາມທີ່ເປັນໂທດທັງຫຼາຍ. ນີ້ຄືອະລິຍະມັກມີອົງແປດ. ແລ້ວບັດນີ້ໃນຂໍ້ຖາມອາຈານອີກເນາະ ອາຈານ ຄັນໃນ ໃນເມື່ອເປັນແນວນີ້ເນາະ ວ່າເຮົາຊິຈະເລີນອະລິຍະມັກມີອົງແປດນີ້ ໂດຍວິທີໃດແດ່ຂ້ານ້ອຍ ເພື່ອໃຫ້ມັນເກີດຄວາມສະດວກສະບາຍ ຫຼືວ່າສົມບູນຂຶ້ນອີກຕື່ມເນາະ? ການທີ່ຈະຕ້ອງຈະເລີນອະລິຍະມັກມີອົງແປດນີ້ ເພື່ອໃຫ້ມັນງ່າຍຂຶ້ນສຳລັບຄາລະວາດເຮົານີ້ເນາະ ກໍເຮົາປະຕິບັດຕາມໜ້າທີ່ເຮົາເລີຍ ຈະງ່າຍກວ່າ. ໜ້າທີ່ຂອງພະກໍປະຕິບັດຕາມໜ້າທີ່ຂອງພະ ໜ້າທີ່ຂອງຄາລະວາດກໍປະຕິບັດຕາມໜ້າທີ່ຂອງຄາລະວາດ ຄືວ່າຄາລະວາດເຮົາເຮັດໜ້າທີ່ອັນໃດ ປະກອບກິດອັນໃດ ການງານອັນໃດ ບໍ່ວ່າເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ເຮັດຄ້າເຮັດຂາຍ ທຳມາຫາກິນ ປູກຝັງບໍ ລ້ຽງສັດບໍ ກໍໄດ້ ກໍແລ້ວແຕ່ທີ່ຈະເປັນປະໂຫຍດອັນໃຫ້ແກ່ຕົນເອງ ຜູ້ອື່ນຫັ້ນນະ ກໍສາມາດທີ່ຈະຮູ້ໄດ້ເນາະ. ການຈະເລີນນັ້ນຄືວ່າ ຄຳວ່າພາວະນາ ແປວ່າມັນວ່າພັດທະນາກໍໄດ້ ຫຼືວ່າເຮັດໃຫ້ມັນຈະເລີນຂຶ້ນ. ຈະເລີນຂຶ້ນນີ້ຄືວ່າ ຕາມອະລິຍະມັກອົງແປດນີ້ ທີ່ຈະປະຕິບັດ ທີ່ຈະງ່າຍໆເນາະ ເພິ່ນວ່າງ່າຍໆ ເພິ່ນວ່າ ພຽງແຕ່ລະນັນທິອັນດຽວ ຄືລະຄວາມເພີນ ຄວາມເພີດເພີນໃນອາລົມ ຄວາມເພີດເພີນໃນອາລົມນະ ເວລາເຮົາເຮັດອັນໃດຫັ້ນນະ ເຮົາເວົ້າຫຍັງ ເຮັດອີ່ຫຍັງ ຫຼືຈະລ້ຽງຊີວິດອັນໃດ ຫາໄດ້ ຫາຢູ່ຫາກິນຈັ່ງໃດ ຫຼືຈະໃຊ້ຄວາມພຽນຈັ່ງໃດ ລະນຶກຈັ່ງໃດ ເຮັດສະມາທິຈັ່ງໃດ ຫຼືຈະຄິດຈັ່ງໃດ ນີ້ນະ ເຮົາມາລະຄວາມເພີດເພີນໃນອາລົມນັ້ນໆ ຄືວ່າເວລາເຮົາເຮັດອັນໃດຊີ້ ມັນມີອາລົມອື່ນດອກ ມັນມາຄິດປັບມາຫາ ໃຫ້ເຮົາໄປຄິດໄປຕາມອາລົມອື່ນຊະກ່ອນນະ. ແຕ່ວ່າທີ່ຈິງເຮົາກໍເຮັດວຽກອັນນີ້ ມັນບໍ່ໄດ້ຄິດຕາມອາລົມອັນນີ້. ສະນັ້ນເພິ່ນຈະວ່າ ອາລົມອັນທີ່ອື່ນໆນັ້ນ ເພິ່ນໃຫ້ລະໃຫ້ໄວ. ເວລາເຮົາເຮັດຢູ່ກໍຕາມ ບໍ່ຕ່າງກັບວ່າເຮົາເຮັດຄອມພິວເຕີຢູ່ກໍຕາມເນາະ ເຮັດພິມໜັງສື ພິມ ມັນກໍເບິ່ງຢູ່ ທຳໜ້າທີ່ຕົວນີ້ໃຫ້ດີ ໃຄ່ຄວນລະວັງຢູ່ນີ້ ໜ້າທີ່ຕົວນີ້ ແລະ ໃຄ່ຄວນຕົວນີ້ ແລ້ວທຳໜ້າທີ່ຕົວນີ້ໃຫ້ສຳເລັດ ແລ້ວຊິເກີດຄວາມພູມໃຈສະບາຍໃຈ. ອັນນີ້ເຮົາບໍ່ໄດ້ ບາງເທື່ອພິມໜັງສື ພິມໄປພິມມາ ພຸ້ນຄິດໄປເລື່ອງອະດີດລະ ບາງເທື່ອຄິດໄປເລື່ອງອະນາຄົດ ແລ້ວເກີດໄວໄປໄວມາໄວອີ່ຫຼີ. ສະນັ້ນເພິ່ນຈຶ່ງວ່າ ສິ່ງທີ່ມັນຄິດໄປນັ້ນ ຄຽວໃຫ້ຮູ້ຈັກແລ້ວໃຫ້ຖິ້ມໃຫ້ໄວ ຮູ້ຈັກແລ້ວລະ ຮູ້ຈັກແລ້ວໃຫ້ລະ ໃຫ້ມາຢູ່ກັບກາຍ ວິນຍານມາຢູ່ກັບກາຍ ວິນຍານມາຢູ່ກັບການທຳງານ. ເພາະວ່າໃຫ້ຮູ້ຈັກວ່າງານຂອງເຮົານັ້ນເຮັດຫຍັງ ໄປບໍ ຫຼືມາບໍ ຫຼືນັ່ງຢູ່ ຫຼືວ່າເວົ້າບໍ ຫຼືວ່າເຮັດວຽກອັນໃດທຸກຢ່າງນັ້ນ. ອັນນີ້ເປັນການປະຕິບັດອະລິຍະມັກມີອົງແປດຄືກັນ ເພາະວ່າເອົາການກະທຳຕົວຈິງ ນັ້ນຄືຈະເກີດຜົນດີທີ່ສຸດເນາະ. ຕອນຕົວໜັງສືທີ່ເພິ່ນກໍບອກຢູ່ດອກວ່າ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ. ແຕ່ວ່າເວລາເຮົາໃຊ້ຫັ້ນນະ ເຮັດຕົວໃດໄດ້ໃຊ້ຕົວນັ້ນ ເວົ້າງ່າຍໆຫັ້ນນະ. ນັ້ນແຫຼະຄືເອີ້ນເປັນການປະຕິບັດອະລິຍະມັກມີອົງແປດ. ບໍ່ແມ່ນວ່າເຮັດທຳງານອັນນີ້ແລ້ວ ໂອ້ຍ ຊິໄປເຮັດສະມາທິ ໄປຄິດເຖິງສະມາທິທີ່ເຮົາເຮັດຢູ່ພຸ້ນ ມັນບໍ່ໄດ້ແມ່ນວ່າຊັ້ນເດ້. ງານຂອງເຮົານັ້ນແຫຼະຄືສະມາທິ ໜ້າທີ່ຂອງເຮົາເຮັດນັ້ນແຫຼະຄືເປັນສະມາທິແລ້ວ ເປັນສິນແລ້ວ ເປັນຄວາມພຽນແລ້ວ ເປັນສະຕິແລ້ວ ເປັນການລ້ຽງຊີວິດອັນຖືກຕ້ອງແລ້ວ. ອັນນີ້ກໍລ້ຽງຊີວິດຄືກັນຕົວະ ທຳໜ້າທີ່ການງານໄດ້ເງິນມາກະໄປຊື້ອາຫານການກິນມາຊື້ເພື່ອລ້ຽງຊີວິດຂອງກາຍ ກະໄດ້ບຳບັດໄປຄືກັນເດ້. ເຮັດງານນະໃຫ້ດີທີ່ສຸດ ມັນມີຄົບເບິດ ອະລິຍະມັກມີອົງແປດຫັ້ນນະ. ເຮົາຄິດຫຍັງໃດ ກໍຄິດເພື່ອອອກຈາກກາມ ຈາກການພະຍາບາດ ຈາກການບຽດບຽນ. ເຮົາຄິດ ຄັນຄິດກໍຄິດໄປຢ່າງນີ້ ຈິດຫັ້ນນະມີຄວາມປາດຖະໜາແບບນີ້ຫັ້ນນະ. ຖ້າປາດຖະໜາແບບນີ້ນະ ຖືວ່າຈິດບຸກຄົນນັ້ນຖືວ່າລະນັນທິໄດ້ ຄືວ່າອາລົມ ຫຼື ຄວາມເພີນນັ້ນແຫຼະ ເຮັດໃຫ້ເຮົາປະຕິບັດທຳບໍ່ໄດ້. ກະທັ່ງເຮົາປະຕິບັດທຳນັ້ນ ເຮັດໜ້າທີ່ແດ່ເປັນການປະຕິບັດທຳແລ້ວຫັ້ນນະ ພຽງແຕ່ລະຄວາມເພີດເພີນໃນອາລົມທີ່ມັນເກີດຂຶ້ນມາ ມາຊອກແຊກຊົ່ວຄາວຫັ້ນນະ ລະສິ່ງນັ້ນ. ບໍ່ແມ່ນວ່າບໍ່ໃຫ້ຄິດຫຍັງ ບໍ່ແມ່ນ ຄິດໃນທຳງານໄດ້ ເຮັດວຽກຫຍັງ ຄິດກະເລື່ອງນັ້ນແຫຼະ. ນັ້ນແຫຼະເອີ້ນເປັນຄົນທີ່ມີສະມາທິ ມີສິນ ມີປັນຍາເກີດຂຶ້ນ. ງານນ້ອຍກໍຕາມ ງານໃຫຍ່ ງານຫຍັງກໍຕາມ ມັນກໍມີສິນ ສະມາທິ ມີປັນຍາ. ເພາະວ່າອະລິຍະມັກອົງແປດນີ້ເອີ້ນວ່າທາງອັນປະເສີດ ນັ້ນຄືວ່າເຮັດໃຫ້ຈິດນັ້ນມີຄວາມບໍລິສຸດ ເຮັດແລ້ວມັນສະບາຍໃຈ ເວົ້າແລ້ວມັນສະບາຍໃຈ ຄິດແລ້ວມັນສະບາຍໃຈ ທຳໜ້າທີ່ແລ້ວໃຫ້ມັນມີຄວາມສຸກໃຈຫັ້ນນະ. ບໍ່ຕ້ອງໄປທຳໜ້າທີ່ວ່າຕ້ອງຄິດ ໂອ້ ຈະໄດ້ເງິນເດືອນເນາະ ມື້ນີ້ຈະໄດ້ເງິນເດືອນຫຼາຍໆ ໄດ້ເງິນເດືອນຫຼາຍ ໄປຄິດແຕ່ເລື່ອງນັ້ນ ມັນກໍເພີນໄປໃນອາລົມໃນການຢາກໄດ້ລະ ມັນເປັນຕັນຫາແລ້ວໃນການເຮັດ. ນັ້ນການເຮັດຢູ່ຫັ້ນບໍ່ໃຫ້ມັນເກີດຕັນຫາກໍໄດ້ ເຮັດທຳງານໃຫ້ດີ ເງິນມັນທັງມີມາເອງດອກ. ໜ້າທີ່ກໍໄດ້ ງານກໍໄດ້ ຮັກງານ ຮັກ ເໝືອນກັບຮັກເງິນຄືກັນແຫຼະ ຮັກງານ ຮັກໜ້າທີ່ກໍເໝືອນກັບຮັກເງິນ. ຮັກຕົວເອງກໍເໝືອນກັບຮັກຜູ້ອື່ນ, ຖ້າຮັກຜູ້ອື່ນກໍເໝືອນກັບຮັກຕົວເອງ, ເພາະວ່າທຳໜ້າທີ່ດ້ວຍຄວາມສະບາຍໃຈເດ້. ອັນນີ້ກໍເອີ້ນວ່າເປັນອະລິຍະມັກເປັນອົງແປດຄືກັນ. ບໍ່ແມ່ນເປັນຂໍ້ ມັກອົງແປດແທ້ຈິງນີ້ ຄືຕົວການປະຕິບັດ ຄືຕົວການກະທຳທີ່ເປັນປະຕິປະທາໄດ້ ທີ່ເປັນສາຍກາງໄດ້ທຸກເມື່ອເວລາໃດກໍຕາມ ຄືຕາເຫັນ ຫູຟັງ ດັງໄດ້ກິ່ນ ລີ້ນ ລົດສຳຜັດ ນຶກຄິດ ຫຼືເຮັດການເຮັດງານ ເຮັດຫຍັງ ໜ້າທີ່ການງານທຸກຢ່າງນັ້ນ ເຮັດໄປເພື່ອຄວາມຖືກຕ້ອງ ແລ້ວຖືວ່າມັນບໍ່ໄດ້ຜິດກັນ. ຄຳວ່າທາງພາສາງ່າຍໆກັນວ່າ ທາງໂລກກໍບໍ່ໄດ້ຜິດ ທາງຈິດໃຈກໍສະບາຍ ບໍ່ໄດ້ຜິດກົດໝາຍ ບໍ່ໄດ້ຜິດບ້ານເມືອງຫຍັງ ເຮັດຕາມໜ້າທີ່ຂອງເຮົາເອງນະ. ໜ້າທີ່ຕົວໃດເຮົາກໍເຮັດຕົວນັ້ນໜ້າທີ່ໃຫ້ດີ. ຈິດໃຈບໍ່ໄດ້ໄປຄິດອິດສາ ບໍ່ໄດ້ພະຍາບາດ ບໍ່ໄດ້ບຽດບຽນ. ເພິ່ນຊິທຳງານກັນເປັນຮ້ອຍເປັນພັນຄົນກໍຕາມນະ, ທຸກຄົນມີໜ້າທີ່ຂອງໃຜຂອງມັນ ໜ້າທີ່ຂອງໃຜ. ພໍໃຈໃນໜ້າທີ່ຂອງຕົວເອງນັ້ນ ຄືຄົນນັ້ນຈະເລີນປະຕິປະທາ ເອີ້ນວ່າອະລິຍະມັກມີອົງແປດ ຫັ້ນນະ ຄືເຮັດໄປແລ້ວມັນປະເສີດ. ຖ້າວ່າ ໂອ້ຍ ເຮົາທຳໜ້າທີ່ຈັ່ງຊີ້ແລ້ວໄປຄິດຕັ້ງແຕ່ຢ້ານລື່ນຜູ້ອື່ນ ຢາກອິດສາ ຢາກທຳຮ້າຍ ຢາກບຽດບຽນ ອັນນັ້ນຖືວ່າການທຳງານຂອງເຮົານັ້ນບໍ່ໄດ້ເປັນໄປເພື່ອການປະຕິບັດທຳ ບໍ່ໄດ້ເປັນໄປເພື່ອການປະຕິບັດຕົວເອງໃຫ້ພົ້ນຈາກທຸກ. ເພາະທຳງານແລ້ວຕ້ອງໃຫ້ມັນສະບາຍໃຈໄປພ້ອມ ມີຄວາມສຸກໄປພ້ອມ. ທຳໜ້າທີ່ຕົວນັ້ນ ມັນເມື່ອຍກໍເມື່ອຍ ຖືມັນເມື່ອຍ ມັນກໍມີຄວາມຈິງຢູ່. ຄວາມເມື່ອຍ ເພິ່ນກໍບໍ່ເວົ້າ ເພິ່ນກໍບໍ່ໄດ້ຮ້າຍ ເພິ່ນກໍບໍ່ໄດ້ບອກ ບໍ່ໄດ້ວ່າຫຍັງ. ກໍຂໍລາກໍໄດ້ ກໍຂໍພັກຊົ່ວຄາວກໍໄດ້ ຂໍຫຍັງກໍໄດ້ນະ. ເພາະວ່າມັນເປັນສັດຈະທຳເດ້ ຜູ້ໃດກໍຍອມຮັບເລື່ອງຄວາມຈິງຫັ້ນນະ. ແຕ່ນີ້ເຮົາບໍ່ຍອມຮັບ ຈິດໃຈເຮົາມັນຫວັງຫຼາຍກວ່າໄດ້ ຫວັງຫຼາຍກວ່າເຮັດຫັ້ນນະ. ກໍວ່າຈັ່ງໜຶ່ງກໍບໍ່ທຳໜ້າທີ່ໃຫ້ສົມບູນກ່ອນຫັ້ນນະ. ຕ້ອງທຳໜ້າທີ່ໃຫ້ສົມບູນນັ້ນຖືວ່າ ອັນນີ້ທັງໄດ້ບຸນ ທັງໄດ້ກຸສົນ ທັງໄດ້ສະຕິ ໄດ້ປັນຍາ ທັງໄດ້ຄວາມຮູ້ຄວາມເຂົ້າໃຈໃຫ້ແກ່ຕົນເອງດ້ວຍ ໃຫ້ແກ່ຜູ້ອື່ນດ້ວຍ ໂດຍຜູ້ອື່ນກໍບໍ່ຮູ້ຈັກ ແຕ່ມັນກໍເປັນໃນໂຕ. ເພາະວ່າຫຍັງ? ເພາະວ່າການເຮັດຂອງເຮົານັ້ນບໍ່ໄດ້ບຽດບຽນຕົນເອງຜູ້ອື່ນ. ທຳງານທຸກຢ່າງ ເຮັດວຽກທຸກຢ່າງ ທຳໜ້າທີ່ການງານໃຫ້ນາຍຫ້ວຍສວນ ທຳໜ້າທີ່ດ້ວຍຄວາມຖືກຕ້ອງແລ້ວ ເອີ້ນວ່າ ນັ້ນແຫຼະເຂົາເອີ້ນວ່າເປັນອະລິຍະມັກອົງແປດ ເປັນທາງອັນປະເສີດເນາະ. ເອົາແບບງ່າຍໆ ເອົາຕົວຍາດໂຍມໄປ ໃຫ້ເຂົ້າໃຈແບບງ່າຍໆຊະ ຢ່າສູ່ໄປເຂົ້າໃຈແຕ່ວ່າຕ້ອງໄປນັ່ງເອົາຢູ່ວັດໄດ້ ອະລິຍະມັກອົງແປດນະ. ຄັນຖ້າຮູ້ຈັກວ່າເຂົ້າໃຈວ່າຈະໄປນັ່ງເອົາຢູ່ວັດ ອັນຊັ້ນ ໂອ້ຍ ບໍ່ຕ້ອງພາກັນເຮັດຫຍັງ ພາກັນໄປນັ່ງເອົາອະລິຍະມັກອົງແປດໃນວັດເບິດ ແລ້ວກໍ ມັນກໍເປັນໄປບໍ່ໄດ້ເນາະ ຕົວຍາດໂຍມ. ອັນນະ ແຕ່ເອົາການກະທຳນັ້ນ ແຕ່ໄປວັດກໍຍາມໄປກໍຈະໄປນີ້ແຫຼະ ຄືມື້ນີ້ແຫຼະ ວັນສິນວັນພະ ຖ້າບໍ່ໄດ້ໄປວຽກໄປການກໍຈັ່ງໄປເຂົ້າວັດເຂົ້າວາ ຕັກບາດຈັດນ້ຳບໍ ຫຼືວ່າຕັກບາດຢູ່ຕາມຖະໜົນຫົນທາງບໍ ຫຼືວ່າບ່ອນບໍ່ມີບ່ອນຕັກບາດຈັດນ້ຳ ກໍທຳຄວາມດີ ກໍຕໍ່ພໍ່ຕໍ່ແມ່ ຕໍ່ພີ່ຕໍ່ນ້ອງ ຕໍ່ອ້າຍຕໍ່ເອື້ອຍ ເວົ້າດີວ່າດີ ເຮັດດີກິດດີ ທີ່ປະໂຫຍດໃດໆທີ່ໃຫ້ຄົນອື່ນໄດ້ສະບາຍຫັ້ນນະ ເຮົາກະເປັນບຸນໄປໃນໂຕແລ້ວ ເອົາຕົວຍາດໂຍມເນາະ. ກໍບໍ່ໄດ້ໃຫ້ຄິດວ່າຍາກດອກ ບໍ່ຕ້ອງວ່າມີອັນໃດກໍຕ້ອງຊິແລ່ນແຕ່ລົງວັດ ອັນໃດກໍຊິແລ່ນແຕ່ລົງວັດດອກ. ອັນແລ່ນກໍຈັ່ງແລ່ນ ອັນຍ່າງກໍຈັ່ງ ອັນຄ່ອຍໄປກໍຄ່ອຍໄປເນາະ. ບໍ່ແມ່ນວ່າເພິ່ນກໍບໍ່ໄດ້ຮ້າຍດອກ ອັນຍາພໍ່ກໍໄດ້ ເພິ່ນແທ້ຈິງເພິ່ນກໍຢາກໃຫ້ຮູ້ຈັກສິນຈັກທຳຫັ້ນແຫຼະ. ຕົວຍາດໂຍມມີສິນມີທຳແລ້ວກໍເໝືອນວັດນະ ກໍມີສິນມີທຳເດ້ເນາະ. ທຸກຄົນກໍອາໄສເຊິ່ງກັນແລະກັນເດ້ ເພາະດຳລົງໃນພຸດທະສາສະໜາ ພຸດທະສາສະດາວ່າ ຕ້ອງອາໄສພິກຂຸ ພິກຂຸນີ ອຸບາສົກ ອຸບາສິການີ້ເປັນພະລັງຮ່ວມກັນ ເພາະວ່າເຮັດໃຫ້ໂລກນີ້ມີຄວາມຜາສຸກ ເອີ້ນວ່າບໍ່ບຽດບຽນກັນ ເວົ້າພາສາງ່າຍນະ ອັບພະຍາປະສັງສຸຂັງໂລເກ ການບໍ່ບຽດບຽນກັນແລ້ວເປັນສຸກໃນໂລກຫັ້ນນະ. ທຸກຄົນທຳໜ້າທີ່ຂອງໃຜຂອງມັນແລ້ວມີຄວາມສຸກສະບາຍ ເພາະຈິດໃຈນະມັນກະຕ້ອງໄດ້ຝຶກແດ່ ຕ້ອງຝົນມັນແດ່ ຕ້ອງໄດ້ບອກແດ່ ເຕືອນແດ່ ຕ້ອງ ຍາມຂົ່ມກໍຂົ່ມ ຍາມເຕືອນກໍເຕືອນ ຍາມໃຫ້ອະໄພມັນກໍໃຫ້ມັນແດ່ເນາະ ຈິດໃຈກໍໄດ້ ຢ່າໄປບັງຄັບມັນເກີນໄປ ໃຫ້ມັນພໍດີພໍດີນະ ຈຶ່ງຊິມີຄວາມສຸກໃຫ້ແກ່ຊີວິດຂອງພວກເຮົາ. ອັນນີ້ກໍວ່າເປັນການເດີນຕາມອະລິຍະມັກອົງແປດຄືກັນ ເອົາຕົວຍາດໂຍມ ການລ້ຽງຊີວິດເດ້ ນີ້ ສຳມາ ສຳມານີ້ ສຳມາອາຊີວະນີ້ ລ້ຽງຊີວິດຈາກການໄດ້ ການຫາ ການມີ ການມາ ການໃຊ້ ການຈ່າຍ ການອັນນີ້ ໃຫ້ມັນພໍດີພໍດີ ມີຄວາມສຸກຫັ້ນນະ. ເຖິງມີຫຼາຍກໍມີຫຼາຍ ກໍຫຼາຍ ຫຼາຍກໍເພື່ອຜູ້ອື່ນ ເອົາໄປໃນການໃຫ້ທານກໍໄດ້ ນີ້ມີຫຼາຍນະ ນີ້ເພິ່ນຫຍັງກໍບອກໄດ້ແບ່ງຊັບ ລ້ຽງອັນບິດາມານດາບໍ ແລ້ວກໍຊ່ອຍຍາດຕິພີ່ນ້ອງບໍ ຄົນໃກ້ຄຽງບໍ ທີ່ຂາດເຂີນອັນໃດ ຍາມເຈັບໄຂ້ໄດ້ປ່ວຍບໍ ໂດຍບໍ່ໃຊ້ ໂດຍບໍ່ຕ້ອງຫວັງນະ ເພື່ອໃຫ້ຜູ້ອື່ນແລ້ວມີຄວາມສຸກຄວາມສະບາຍນະ. ຫຼືວ່ານັ້ນກໍຊ່ອຍຕົນເອງນີ້ ຊ່ອຍຕົນເອງ ແລ້ວກໍຊ່ອຍສັງຄົມ ແລ້ວກໍຊ່ອຍສະມະນະຊີພາມ ກໍລ້ວນແຕ່ເປັນບຸນທັງເບິດ. ອັນນີ້ກໍເປັນສຳມາຄືກັນເດ້ ອອກຕົນຍາດໂຍມ. ບໍ່ແມ່ນວ່າບໍ່ສຳມາເດ້ ອອກຕົນຍາດໂຍມເຮັດນີ້ເປັນສຳມາຢູ່ແລ້ວ ແຕ່ໂຍມບໍ່ຮູ້ຈັກຊື່ໆ ຫັ້ນນະ ບໍ່ຮູ້ຈັກວ່າ ໂອ້ ເຮົາເຮັດດີ ຍັງບໍ່ຮູ້ຈັກວ່າເຮັດດີນີ້ນະ ແຕ່ເຮົານີ້ເຮັດດີ ຍັງເອົາໄປເຮັດຊົ່ວ. ເປັນຫຍັງຈັ່ງວ່າຊີ້? ອ້າວ ບາງເທື່ຢ່າງໄປ ຍ່າງໄປ ຍ່າງໄປ ໄປເຈີໝໍ້ນ້ອຍທ້ວງປັບ ໂອ້ ເຈົ້າເປັນເຄາະແລ້ວໄປເດ ມື້ນີ້ເປັນເຄາະແລ້ວ ເຄາະໃຫຍ່ອີກດ້ວຍ ຊິເກີດນັ້ນຊິເກີດນີ້. ເຂົາຊິເວົ້າເຄາະຫຍັງກໍຕາມ ອອກຕົນຍາດໂຍມເອີຍ ຖ້າເຮົາບໍ່ໄດ້ເຮັດອັນທາງຜິດແລ້ວ ມັນບໍ່ໄດ້ເປັນເຄາະແມ່ນຫຍັງດອກເນາະ. ອັນນີ້ເຮົາລະ ຈັກເຂົາເວົ້າຜິດເວົ້າຖືກລະສັ່ນກ່ອນແລ້ວທາງນີ້ ໂອ້ຍ ຕາຍແລ້ວ ຕາຍແລ້ວ ໂອ້ຍ ຕາຍແລ້ວ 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 ແມ່ນບໍ່? ບັດນີ້ໄປຫາຜົວກະບໍ່ໄດ້ໜ້າໄດ້ຫຼັງ ກໍມີແຕ່ຮ້າຍແຕ່ດ່າຢ່າງດຽວແລ້ວ ເພາະວ່າມັນມີເຄາະແຮງແລ້ວເດ້. ເຄາະຫຍັງມັນສັ່ນມັນຢ້ານລະ ຈັກແມ່ນຫຍັງເຄາະອັນນັ້ນກໍບໍ່ຮູ້ຈັກຊ້ຳ. ຄັນຄືເຄາະໄມ້ນີ້ກໍໄຄໄດ້ປອກ ປອກ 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 ຊິກໍໄຄ. ອັນນີ້ໄປເຄາະ ນີ້ຄືຄວາມຍຶດໝັ້ນຖືໝັ້ນ ອັນນີ້ນະ ເຂົາວ່າຜິດ ເຂົາວ່າຖືກ ກໍໄປຍຶດໝັ້ນຖືໝັ້ນກ່ອນ ແລ້ວບໍ່ເບິ່ງການກະທຳ. ພຸດທະອົງວ່າ ຕ້ອງເບິ່ງການກະທຳຂອງເຮົານີ້ໃນການລ້ຽງຊີວິດ ມັນຈັ່ງຄ່ອຍຊິຖືກຕ້ອງ ວ່າເຮົານັ້ນເຮັດຜິດບໍ່? ຄັນຖ້າເຮັດຜິດນະ ການກະທຳນັ້ນເປັນສິ່ງທີ່ບໍ່ດີ ຄວນລະເສຍ ພຸດທະອົງວ່າ. ຖ້າເຮັດຖືກແລ້ວ ການກະທຳນັ້ນເປັນສິ່ງທີ່ດີນັ້ນຄວນເຮັດ. ອັນນີ້ນະ ນີ້ຄືທາງຊີ້ເຄາະໃຫ້ເຮົາທີ່ແທ້ຈິງ ຊີ້ຄວາມດີຄວາມຊົ່ວໃຫ້ເຮົາຈິງ ນີ້ຄືການກະທຳ. ເຮົາສາມາດເລືອກເອົາໄດ້ ບໍ່ແມ່ນຕ້ອງໃຫ້ຜູ້ອື່ນເດົາ ໄປດູໄປເດົາໃຫ້ເຮົາ ມັນຍາກລຳບາກຫັ້ນນະ ບໍ່ຈຳເປັນ. ຄົນເຮົາເກີດມານະ ບໍ່ເກີນ 100 ປີທຸກຄົນດອກຫັ້ນນະ ບໍ່ຕ້ອງໄປດູໄປເດົາໃຫ້ມັນຍາກນະ. ຕ້ອງເຮັດການກໍຕ້ອງເອົາເຮັດເອົາ ຝຶກເອົາ ປະຕິບັດເອົາ ນີ້ຄືການກະທຳ ຄືດູເດົາຕົວເອງວ່າ ນີ້ທີ່ພະອົງເພິ່ນໃຫ້ດູທີ່ແທ້ຈິງ ນີ້ຄືທຸກ ນີ້ຕ້ອງກຳນົດຮູ້ ເຫດຂອງມັນນີ້ຕ້ອງລະ ຄວາມດັບຕ້ອງເຮັດໃຫ້ແຈ້ງ ທາງປະຕິບັດນີ້ຄືອະລິຍະມັກອົງແປດ ຄືເວົ້າຢູ່ນີ້ແຫຼະ ຕ້ອງເຮັດໃຫ້ມັນເກີດມັນມີ ບໍ່ມີກໍຕ້ອງພະຍາຍາມ ເພາະເຮົາເກີດຂຶ້ນມາແລ້ວ ການເກີດເປັນມະນຸດມັນຍາກແລ້ວເດ້ ພະຍາຍາມທີ່ຈະຕ້ອງປະຕິບັດຕົວເອງໃຫ້ມັນໄດ້ເນາະ. ມັນຄັນຫຍັງຊິບໍ່ໄດ້ ກໍເລືອກເບິ່ງເນາະ ອັນດີບໍ່ດີ ເຮົາກໍຮູ້ຈັກມາເບິດແລ້ວນີ້ ດີບໍ່ດີ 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 ໂອ້ ອັນບໍ່ດີກໍຖິ້ມໄດ້ແມ ດີບໍ່ດີກໍຖິ້ມ ອັນບໍ່ດີກໍຖິ້ມໄດ້ແມ. ນີ້ແຫຼະຄວາມເພີນໃນອາລົມ ສິ່ງທີ່ດີຫັ້ນ ກໍດີກໍຕ້ອງໃຫ້ມັນຖືກຕ້ອງ ມັນຈັ່ງໄດ້ດີຫຍັງ ດີບໍ່ອິດສາ ບໍ່ພະຍາບາດ ບໍ່ບຽດບຽນຜູ້ອື່ນ ອັນນັ້ນກໍເອີ້ນວ່າດີ. ຄັນດີແລ້ວຍັງອິດສາ ພະຍາບາດ ບຽດບຽນຜູ້ອື່ນ ກໍຍັງບໍ່ດີຄືເກົ່າ ເພາະວ່າມັນຮ້ອນໃຈພາຍຫຼັງ ເພາະບຽດບຽນຕົນເອງແລ້ວຍັງມາບຽດບຽນຜູ້ອື່ນ ເມື່ອບຽດບຽນຜູ້ອື່ນ ກໍຜູ້ອື່ນກໍບຽດບຽນຕົນເອງ ມັນກໍຍ້ອນໄປຍ້ອນມາຊີ້ແຫຼະ ເພາະການກະທຳຂອງເຮົາເອງເດ້ເນາະ. ເອົາຕົວຍາດໂຍມເນາະ ເພື່ອໃຫ້ເຂົ້າໃຈໃນຊາວພຸດເຮົາ ຢ່າສະໄປຫູເບົາຫຼາຍ. ພະອົງມາສອນ ຢ່າຫູເບົາ ຢ່າໃຈງ່າຍຫຼາຍ. ເຂົາເວົ້າຫຍັງກໍຕ້ອງໜັກແໜ້ນສາກ່ອນ ອັນຜິດຖືກຊົ່ວດີ. ເຮົາກໍເປັນຄົນຄືກັນເດ້ ເກີດມາເປັນມະນຸດນີ້ ພຸດວ່າ ເຮົາກໍມີສິນຫ້າຄືກັນ ແລ້ວຈຶ່ງເກີດມາທຸກຄົນໃນໂລກອັນນີ້ນະ ທີ່ເກີດຂຶ້ນມາມັນຕ້ອງມີຄົບບໍລິບູນແລ້ວນະ. ເຮົາເປັນຫຍັງຄືວ່າໃຈງ່າຍ ເຂົາວ່າຫຍັງກໍວ່າໄປຕາມເຂົາ ເຂົາວ່າຜິດຖືກກໍ ເຮົາກໍຟັງຫູໄວ້ຫູເທົ່ານັ້ນກ່ອນ. ເຮົາກໍບໍ່ໄດ້ຕິເຂົາ ເຮົາກໍບໍ່ໄດ້ວ່າເຂົາ ເຖິງວ່າເຫັນເຂົາເຮັດຈັ່ງຊັ້ນ ເຮົາກໍຍ່າງກາຍໄປກໍບໍ່ເປັນຫຍັງດອກ. ເຂົາທ້ວງກໍຢ່າເຂົາ ກໍຍິ້ມໃຫ້ເຂົາເດ້ຕິ. ເຂົາທ້ວງແລ້ວໄປໜ້າເສົ້າໃຫ້ເຂົານະ ເອົາ ເຂົ້າມາ ເຂົ້າມາ ລະວັງຄາຍມັນຊິໄດ້ເສຍຫຼາຍຂຶ້ນຫັ້ນນະເນາະ. ບຸນກັນພຸດທະສາສະໜາ ເສຍເຄາະພຸດທະສາສະໜາງ່າຍໆ ນີ້ ເດີນຕາມອະລິຍະມັກມີອົງແປດນັ້ນກໍພໍ ສ່ຳນີ້ຢູ່ໃສມັນກໍມີຄວາມສຸກຄວາມຈະເລີນແລ້ວ ໃຫ້ທັງຕົນເອງ ໃຫ້ທັງຜູ້ອື່ນນະ ບໍ່ບຽດບຽນຕົນເອງຜູ້ອື່ນ. ອັນນີ້ຄືຄວາມຜາສຸກອັນແທ້ຈິງ ອອກຕົນຍາດໂຍມທັງຫຼາຍ. ດັ່ງທີ່ອາຈານໄດ້ອະທິບາຍໄປ ກໍຫວັງວ່າຊິໃຫ້ຄວາມກະຈ່າງແຈ້ງເນາະ ໃນການດຳເນີນຊີວິດຕາມອະລິຍະມັກມີອົງແປດ ໃນຊີວິດປະຈຳວັນນີ້ແຫຼະເນາະ ເຮົາຊິແກ້ໄຂ ຫຼືວ່າຊິກຳຈັດໂທດເນາະ ເພື່ອບໍ່ໃຫ້ມັນເກີດຄວາມອຸກອັ່ງ ຄວາມທຸກ ຄວາມມົວໝອງຂຶ້ນໃນຊີວິດ ຄືປະຕິບັດໄດ້ເນາະ ທີ່ໃນຊີວິດປະຈຳວັນນີ້ແຫຼະ ຫຼືເຝົ້າປະຕິບັດຢູ່ທີ່ນີ້ແຫຼະເນາະ ເພາະວ່າໃນຊີວິດປະຈຳວັນເຮົາກໍຕ້ອງໃຊ້ຕາ ຫູ ດັງ ລີ້ນ ກາຍ ໃຈນີ້ແຫຼະ ສຳຜັດກັບຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມເນາະ. ພຸດທະອົງເພິ່ນກໍບອກ ທາງທີ່ຈະໃຫ້ເກີດສຳມາທິດຖິ ເພິ່ນວ່າ ພິກຂຸທັງຫຼາຍ ວ່າຊັ້ນ ພິກຂຸເຫັນຈັກຂຸ ຄືຕາ ຫູ ດັງ ລີ້ນ ກາຍ ໃຈ ອັນບໍ່ທ່ຽງນັ້ນແລ້ວ ເຫັນວ່າເປັນຂອງບໍ່ທ່ຽງ, ເຫັນຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມນັ້ນແລ້ວ ອັນທີ່ບໍ່ທ່ຽງ ຄືມີຄວາມປ່ຽນແປງໄປເປັນແນວອື່ນໄປໄດ້ນະ ເຫັນວ່າເປັນຂອງບໍ່ທ່ຽງ. ຄວາມເຫັນເຊັ່ນນັ້ນເປັນສຳມາທິດຖິ ເຫັນວ່າ ໃນເມື່ອເຫັນຖືກຕ້ອງເປັນສຳມາທິດຖິ ເຫັນຖືກຕ້ອງຢູ່ຍ່ອມເບື່ອໜ່າຍເນາະ. ໂອ້ຍ ມັນບໍ່ທ່ຽງແທ້ແນ່ນອນ ມັນກໍເປັນໄປດັ່ງທີ່ມັນເປັນນັ້ນແຫຼະ ບໍ່ເປັນໄປດັ່ງໃຈເຮົາຫວັງດອກ. ໃນເມື່ອເບື່ອໜ່າຍ ເຫັນວ່າ ຄວາມສິ້ນໄປແຫ່ງນັນທິຈຶ່ງມີເນາະ ຈຶ່ງມີຂຶ້ນ. ເພາະຄວາມສິ້ນໄປແຫ່ງນີ້ຈຶ່ງ ຈຶ່ງມີຄວາມສິ້ນໄປແຫ່ງລາຄະ. ອັນນີ້ຄືຄວາມເພີນເນາະ ຄວາມສິ້ນໄປແຫ່ງລາຄະ ມັນກໍມີຄວາມສິ້ນໄປແຫ່ງນັນທິ ຄືຄວາມສິ້ນໄປແຫ່ງລາຄະ ເພາະຄວາມສິ້ນໄປແຫ່ງນັນທິລາຄະ ເຫັນບໍ່? ກ່າວໄດ້ວ່າຈິດຍ່ອມຫຼຸດພົ້ນເນາະ ຈາກບັນຫານັ້ນ ຄືຍ່ອມບໍ່ມີຄວາມອາໄລອາວອນ ໂສກເສົ້າອາໄລອາວອນ. ອັນນີ້ຄືວິທີທາງເນາະ ແກ້ບັນຫາ ຫຼື ບັນເທົາທຸກ ບັນເທົາໂສກ ບັນເທົາທຸກສິ່ງທຸກຢ່າງ. ເຮົາຕ້ອງເຫັນກ່ອນເນາະວ່າຂອງທີ່ມັນບໍ່ທ່ຽງ ມີລັກສະນະທີ່ມັນຕ້ອງທົນ ຕ້ອງສູ້ ຕ້ອງນີ້ ແລ້ວກໍບໍ່ເປັນໄປດັ່ງໃຈເຮົາໝາຍເນາະ ເປັນໄປຕາມເຫດຕາມຜົນ ຕາມການເວລາທີ່ເໝາະສົມຂອງມັນ ຄືມັນເກີດ ມັນແກ່ ມັນເຈັບ ມັນຕາຍ. ເຮົາກໍຕ້ອງເກີດແກ່ເຈັບຕາຍ ລູກຜົວເມຍເຮົາກໍຕ້ອງເກີດແກ່ເຈັບຕາຍ ເຂົ້າຂອງຊັບສົມບັດເຮົາກໍຍ່ອມມີການເກີດການດັບເນາະ ການແຕກສະຫຼາຍ ຄືການໄດ້ການເສຍຍ່ອມມີ. ເຮົາກໍເຫັນຢູ່ວ່າມັນເປັນແນວນີ້ ມັນບໍ່ເປັນໄປດັ່ງໃຈເຮົາຫວັງ. ໃນເມື່ອເຫັນຢ່າງນີ້ ຈິດເຮົາຍ່ອມຄາຍອອກ ຄືຊິບໍ່ເຂົ້າໄປເພີນເນາະ ຊິບໍ່ເຂົ້າໄປເພີດເພີນ. ເພີດເພີນຄືວິຕົກກັງວົນ ອາໄລອາວອນ ກິນບໍ່ໄດ້ ນອນບໍ່ຫຼັບໄປຈັ່ງຊີ້ນະ. ອັນນີ້ຄືເປັນໂທດເນາະ ເປັນໂທດແຫ່ງຄວາມເພີນ. ຄວາມເພີນຍ່ອມນຳມາເຊິ່ງຄວາມທຸກ ເພິ່ນວ່າ ຊາດ ຊະລາ ມໍລະນະ ຄືຄວາມເກີດແກ່ເຈັບຕາຍກໍມີບັນຫາ. ໃນເມື່ອເຮົາລະເນາະ ລະຄວາມເພີນ ລະລາຄະ ຄືຄວາມກຳໜັດແຫ່ງຈິດ ຄວາມໂສກເສົ້າອາໄລອາວອນຍິ່ງບໍ່ມີ. ໃນເມື່ອສິ້ນຄວາມເພີດເພີນນີ້ ພຸດທະອົງກ່າວວ່າ ຈິດໄດ້ຫຼຸດພົ້ນແລ້ວ ຄືຈິດບໍ່ເຂົ້າໄປຍິນດີຍິນຮ້າຍອີກແລ້ວເນາະ ກໍປ່ອຍໃຫ້ມັນເປັນໄປຕາມເຫດຕາມປັດໄຈ ເປັນໄປຕາມທຳມະດາທີ່ມັນຄວນເປັນໄປ ບໍ່ເປັນໄປດັ່ງໃຈເຮົາຫວັງ. ອັນນີ້ຄືເປັນທາງເນາະ ຊຳລະ ຫຼື ທາງທີ່ວ່າຊ່ອຍໃຫ້ເຮົານັ້ນເດີນຕາມອະລິຍະມັກມີອົງແປດ ສະດວກສະບາຍ ວ່າຊັ້ນຊະ ຫຼືວ່າເຮົາເດີນຕາມອະລິຍະມີອົງແປດນັ້ນແຫຼະ ເປັນທາງທີ່ປະເສີດ ເປັນທາງຊີວິດທີ່ປະເສີດ ໃນການໃຊ້ຊີວິດປະຈຳວັນນັ້ນແຫຼະເນາະ ໃນການມີຕາ ຫູ ດັງ ລີ້ນ ກາຍ ໃຈ ຕາກະທົບກັບຮູບ ຫູກະທົບກັບສຽງຫັ້ນແຫຼະ ມັນຊິເກີດການພໍໃຈບໍ່ພໍໃຈ ດັງກະທົບກັບກິ່ນ ພໍໃຈບໍ່ພໍໃຈ ກຳໜັດຍອມໃຈ ຫຼືວ່າຄວາມເພີນມັນຍັງຊິເກີດຂຶ້ນ ຫຼືຄວາມອຸກຄວາມອັ່ງຊິເກີດຂຶ້ນ ລີ້ນກະທົບກັບລົດ ກາຍກະທົບກັບສຳຜັດເນາະ ເຢັນຮ້ອນອ່ອນແຂງ ໃຈກະທົບກັບຄວາມຄິດນຶກທີ່ເປັນອະດີດກໍຕາມ ເປັນອະນາຄົດ ເປັນປັດຈຸບັນກໍຕາມ ທີ່ມາຈາກທາງຕາ ຫູ ດັງ ລີ້ນ ກາຍ ແລະ ທາງໃຈເອງກໍຕາມ ມັນຊິເກີດຄວາມພໍໃຈບໍ່ພໍໃຈ ຄວາມເພີນ ຄວາມແມ່ນຫຍັງຂຶ້ນມາ ເປັນການຂາດສະຕິ ເຫັນບໍ່? ຄວາມເພີນເກີດຂຶ້ນ ເຮັດໃຫ້ເຮົາຂາດສະຕິ. ການຂາດສະຕິນຳມາເຊິ່ງຄວາມປັ່ນປ່ວນແຫ່ງຈິດເນາະ. ການປັ່ນປ່ວນແຫ່ງຈິດ ເຮົາກໍຄວບຄຸມອາລົມຕົວເອງບໍ່ໄດ້. ໃນເມື່ອຄວບຄຸມອາລົມຕົວເອງບໍ່ໄດ້ ມັນກໍພົ່ນໄຟແລ້ວ ບາດນີ້ເກີດອາການພົ່ນເນາະ. ໃນເມື່ອມັນອັດ ເໝືອນກັບອັດມື ອັດລະເບີດເນາະ ອັດເຂົ້າໄປຫຼາຍ ເໝືອນເຕົາແກັສ ອັດເຂົ້າໄປແຮງ ມັນແຕກ ມັນລະເບີດ ມັນກະລະເບີດອອກມາທາງກາຍເນາະ ທາງວາຈາ ທາງໃຈ ໃສ່ຜູ້ອື່ນເນາະ. ທາງກາຍກະທຳຮ້າຍຫັ້ນແຫຼະ ຄືຜິດສິນຜິດທຳ. ທາງວາຈາກະເວົ້າຮ້າຍ ເວົ້າສຽດ ເວົ້າສີເນາະ. ທາງຈິດກະຄິດອິດສາ ຄິດພະຍາບາດ ຄິດໃນການບຽດບຽນປອງຮ້າຍໄປເນາະ. ອັນນີ້ຄືຜົນຂອງການຂາດການທີ່ວ່າເດີນຕາມອະລິຍະມັກມີອົງແປດເນາະ. ເອົາ ກະຊ່ວງຂະນະນີ້ກະຫວັງວ່າອອກຕົນຍາດໂຍມຈະເຂົ້າໃຈໄປພໍສົມຄວນເນາະ. ຕໍ່ໄປເປັນຊ່ວງ ເປັນວ່າຕອບບັນຫາທາງບ້ານເນາະ ທີ່ອອກຕົນຍາດໂຍມໄດ້ຝາກຄຳຖາມໄວ້ນຳພໍ່ອອກອະທິເດດເນາະ ວ່າຢາກເຂົ້າໃຈເນາະ ໃນບາງຂໍ້ ບາງແງ່ ບາງມຸມ ບາງເລື່ອງບາງລາວທີ່ເຮົາຍັງເຂົ້າໃຈບໍ່ເຖິງຖອງເນາະ. ກະມີຕົນຍາດໂຍມທີ່ຂຽນເນາະ ເພິ່ນທີ່ເພິ່ນຂຽນໄວ້ມານີ້ວ່າ ພະທີ່ຫຼອກລວງດ້ວຍອິດທິປາຕິຫານນີ້ເປັນບາບບໍ່ ເພິ່ນວ່າ. ອັນນີ້ກະຖືເອົາຕາມວິໄນເນາະ ວິໄນຂອງອົງພະສຳມາສຳພຸດທະເຈົ້າ ຢູ່ໃນປາລາຊິກຂໍ້ທີ 4 ເອີ້ນວ່າພະທີ່ອວດອຸດຕະລິມະນຸດສະທຳທີ່ບໍ່ມີໃນຕົນ ເປັນປາລາຊິກພຸ້ນໃດ ຫຼືວ່າເປັນພະປະລາໄຊ. ປະລາໄຊຄືເປັນຜູ້ທີ່ວ່າບໍ່ມີໄຊຊະນະ ບໍ່ມີແມ່ນຫຍັງແຫຼະ ບໍ່ມີມັກຜົນ ເປັນຜູ້ຕັດຮາກເຫງົ້າຂອງກຸສົນຂອງຕົວເອງເນາະ. ແລ້ວທີ່ໄປຫຼອກລວງເນາະ ໄປຫຼອກຄືໄປລວງ ໄປຫຼອກໄປລວງ ຕົວະຕົ້ມອອກຕົນຍາດໂຍມນີ້ແຫຼະ. ຕົວເອງບໍ່ໄດ້ກໍວ່າຕົວເອງໄດ້ ຕົວເອງບໍ່ມີກໍວ່າຕົວເອງມີ. ເຮົາກໍເບິ່ງວ່າມັນເປັນບາບເນາະ ຍ່ອມເປັນບາບແນ່ນອນ. ຄຳວ່າຫຼອກລວງມັນກໍບາບຢູ່ແລ້ວນະ ໄປຕົວະວ່າມີອີກຕື່ມບາດນີ້ ມັນກໍຍ່ອມບາບ. ຢູ່ໃນວິໄນຂອງພະເພິ່ນປັບອາບັດເນາະ ປັບອາບັດປາລາຊິກນະ ຄືຫາທີ່ຈະກະທຳຄວາມຈະເລີນໃຫ້ຕົວເອງບໍ່ໄດ້ແລ້ວເນາະ ຄືບໍ່ສາມາດທີ່ຈະເຂົ້າສູ່ນິບພານໄດ້ແລ້ວໃນຊາດນີ້ເນາະ. ອັນນີ້ກໍຍ່ອມເປັນບາບແນ່ນອນເນາະ ຄືເອົາຕາມພະວິໄນຂອງພຸດທະອົງ. ບັດນີ້ຂໍ້ທີສອງເນາະ ກໍຂໍຖາມອາຈານວ່າ ເຮັດບຸນໃຫ້ທານແບບໃດນະ ຈຶ່ງຈະໄດ້ຮັບບຸນທີ່ແທ້ຈິງຕາມຄຳສັ່ງສອນຂອງພະພຸດທະເຈົ້າເນາະ? ໃນການເຮັດບຸນເຮັດທານເນາະ ອອກຕົນຍາດໂຍມ ທີ່ພຸດທະອົງເພິ່ນຕັດວ່າ ການໃຫ້ທານທີ່ຈັດເປັນມະຫາທານ ເພິ່ນຕັດແຕ່ພິກຂຸທັງຫຼາຍວ່າ ຕໍ່ພິກຂຸທັງຫຼາຍ ອະລິຍະສາວົກໃນກໍລະນີນີ້ ເປັນຜູ້ລະປານາຕິບາດ ຄືເວັ້ນຂາດຈາກປານາຕິບາດ. ອັນນີ້ກໍເອີ້ນວ່າ ຜູ້ນັ້ນຍ່ອມຊື່ວ່າເປັນຜູ້ໃຫ້ອະໄພທານ ເປັນຜູ້ໃຫ້ອະເວລະທານ ເປັນຜູ້ໃຫ້ອັບພະຍາປັດສາທານ ກໍຄືເປັນການໃຫ້ທີ່ໃຫ້ອະໄພ ການໃຫ້ບໍ່ມີເວນ ການໃຫ້ບໍ່ມີການບຽດບຽນ. ອັນນີ້ແກ່ສັດທັງຫຼາຍ ແກ່ສັດທັງຫຼາຍນີ້ເອີ້ນວ່າຈະເປັນປະໂຫຍດ ຈະເປັນຄວາມດີທີ່ສຸດ ທີ່ວ່າການເວັ້ນຈາກການປານາຕິບາດເນາະ ຫຼືຊິແມ່ນອະທິນນາກໍຕາມ ກາເມກໍຕາມ ຫຼືມຸສາສຸລາກໍຕາມ. ອັນນີ້ກໍຖືວ່າການໃຫ້ທານນີ້ຕ້ອງເວັ້ນສິ່ງເຫຼົ່ານີ້ ຈະເອີ້ນວ່າເປັນການໃຫ້ທານ ຈະເອີ້ນວ່າເປັນມະຫາທານ ເປັນທານອັນເລີດ ອອກຕົນຍາດໂຍມ. ເຂົາວ່າຈັ່ງໜຶ່ງ ເຂົາພາສາເຮົາບາງໜຶ່ງເອີ້ນວ່າ ຄັນໃຫ້ທານມັນຕ້ອງປະກອບດ້ວຍມີສິນນະ ຂອງທານເຮົາກໍແບບວ່າໃຫ້ມັນມີສິນຫັ້ນນະ. ຜູ້ໃຫ້ທານກໍຕ້ອງມີສິນ ຜູ້ຮັບທານກໍຕ້ອງໃຫ້ມັນ ກໍຕ້ອງມີສິນຫັ້ນນະ ຈະເອີ້ນວ່າເປັນທານອັນປະເສີດ ເປັນບຸນອັນປະເສີດ ທີ່ພຸດທະອົງເພິ່ນຕັດໄວ້ວ່າ ທານໃຫ້ແກ່ສົງນີ້ ສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີຖືກຕ້ອງ ເພື່ອອອກຈາກທຸກເພື່ອສົມຄວນແກ່ຕັ້ງແຕ່ໂສດາບັນ ສະກິທາ ອະນາຄາ ອະລະຫັນໄປນີ້ ຈະເອີ້ນວ່າ ອັນນີ້ເປັນບຸກຄົນທີ່ຄວນໃຫ້ທານ ເປັນຄວນອັນສະລີ ເປັນຄວນນ້ອມໄຫວ້ ອັນນີ້ເປັນເນື້ອນາບຸນຂອງໂລກ ບໍ່ມີນາບຸນໃດອື່ນຍິ່ງກວ່າ. ການໃຫ້ທານຂອງເຮົານີ້ຕ້ອງຢ່າງນີ້ ເຖິງແມ່ນຊິນ້ອຍກໍຕາມ ນີ້ເພິ່ນສົມທຽບຢ່າງນີ້ ອອກຕົນຍາດໂຍມເນາະ ຜູ້ໜຶ່ງໃຫ້ຫຼາຍ ຜູ້ໜຶ່ງໃຫ້ນ້ອຍ ແຕ່ວ່າຄວາມປາດຖະໜາຂອງຜູ້ໃຫ້ຫຼາຍນີ້ ໃຫ້ນັ້ນເພື່ອວ່າໃຫ້ເຂົາຍ້ອງ ເພື່ອບຽດບຽນເຂົາ ຫຼືວ່າໃຫ້ນີ້ເພື່ອດູຖູກເຂົາ ອີ່ຫຍັງຊີ້ນະ. ການໃຫ້ທານນີ້ ໃຫ້ຫຼາຍນີ້ ອານິສົງໄດ້ນ້ອຍພຸ້ນນະ ແຕ່ຜູ້ໃຫ້ນ້ອຍໜຶ່ງ ໃສ່ບາດກ້ອນໜຶ່ງ ປອກ ແຕ່ດ້ວຍຈິດໃຈເຫຼື້ອມໃສ ອັນນີ້ກໍເອີ້ນວ່າຄົນນີ້ ການໃຫ້ທານ ຫຼືຖືວ່າຄົນນີ້ຖືວ່າໄດ້ບຸນຫຼາຍ. ແຕ່ວ່າຖ້າວ່າຜູ້ໃຫ້ຫຼາຍ ດ້ວຍຄວາມເຫຼື້ອມໃສໃນພະພຸດ ພະທຳ ພະສົງອີ່ຫຼີ ຄົນນັ້ນກະທັງມີຜົນໃຫຍ່ ມີອານິສົງໃຫຍ່. ຜູ້ໃຫ້ນ້ອຍກໍມີອານິສົງສ່ຳກັນ ແຕ່ຜົນມັນຕ່າງກັນ ເພາະຜົນມັນຄືວັດຖຸຫັ້ນນະ. ຜູ້ໃຫ້ຫຼາຍກະມີອານິສົງແຫ່ງການໄດ້ຈາຄະນັ້ນຫຼາຍ ແລ້ວກໍໄດ້ວັດຖຸນັ້ນຫຼາຍ. ຜູ້ໃຫ້ນ້ອຍ ອານິສົງມັນກະສ່ຳກັນ ຄວາມພໍໃຈຕັ້ງໝັ້ນໃນພຸດ ພະທຳ ພະສົງສ່ຳກັນ ແຕ່ຜົນມັນກໍໄດ້ຕາມກຳລັງຊັບ ກຳລັງສັດທາ. ຊັ້ນພຸດທະອົງເພິ່ນເອີ້ນວ່າ ໃຫ້ທານຕາມກຳລັງສັດທານັ້ນແລ້ວ ເປັນບຸກຄົນນັ້ນຊື່ວ່າການໃຫ້ໂພຄະຊັບໃຫ້ແກ່ຕົນເອງ ເຖິງຈະແມ່ນຊິນ້ອຍຫຼືຫຼາຍກໍຕາມ ຍ່ອມເປັນໄປເພື່ອຄວາມເຫຼື້ອມໃສອັນຖືກຕ້ອງແລ້ວ ເປັນຜູ້ຍັງລົງເຊິ່ງພະພຸດ ພະທຳ ພະສົງ ຄືບຸກຄົນນັ້ນ ການໃຫ້ທານບຸກຄົນນັ້ນເອີ້ນວ່າສຳເລັດປະໂຫຍດ ເກື້ອກູນແກ່ຕົນເອງຜູ້ອື່ນ. ເຖິງນ້ອຍກໍຖືວ່າບໍ່ໄດ້ບຽດບຽນຕົນເອງຜູ້ອື່ນ ເຖິງຫຼາຍກໍບໍ່ໄດ້ບຽດບຽນຕົນເອງຜູ້ອື່ນນັ້ນ ການໃຫ້ທານນັ້ນເອີ້ນວ່າເປັນການເດີນສາຍກາງຄືກັນ ເປັນການທີ່ວ່າໄດ້ບຸນອັນສູງສຸດຄືກັນ. ໃຫ້ໄປແລ້ວ ຫຼືວ່າເປັນໄປເພື່ອລະໂລບໂກດຫຼົງອອກໄດ້ ໃຫ້ໄປແລ້ວຖືວ່າລະຄວາມຂີ້ຖີ່ອອກໄປໄດ້. ຖ້າລະຄວາມຂີ້ຖີ່ອອກໄປໄດ້ ກໍຖືວ່າເປັນຜູ້ຈະໄດ້ຍົດຖາບັນດາສັກອັນຍິ່ງໃຫຍ່ໃນການໃຫ້ຊື່. ພຽງແຕ່ເກີດສັດທາເຫຼື້ອມໃສໃນຜູ້ມີສິນ ກໍຍັງໄດ້ອັນສະຫວັນ. ຖ້າເປັນຜູ້ໄດ້ໄຕ່ຕອງໄດ້ຟັງທຳຂອງພະຂອງເຈົ້າທີ່ໄດ້ ຂອງພະສາສະດາທີ່ເພິ່ນເອົາ ພະສົງເພິ່ນໄດ້ເອົາມາກ່າວ ຄົນນັ້ນກໍຈະເປັນໄປເພື່ອໄດ້ເກີດສະຕິເກີດປັນຍາອັນຍິ່ງໃຫຍ່. ອັນນີ້ເອີ້ນວ່າໃນການໃຫ້ທານ ເຖິງໜ້ອຍກະມີຜົນ ເຖິງຫຼາຍກະມີຜົນຫັ້ນນະ ຖ້າໃຫ້ຖືກຕ້ອງເດ້ ຖ້າໃຫ້ດ້ວຍຄວາມເຫຼື້ອມໃສ. ຖ້າໃຫ້ໂດຍບໍ່ດ້ວຍຄວາມເຫຼື້ອມໃສເນຍ ເຖິງຫຼາຍ ມັນກໍຍັງມີຜົນນ້ອຍ, ເຖິງໜ້ອຍ ກໍຜົນກໍແຮ່ງໜ້ອຍຊ້ຳ. ນັ້ນຈະເອີ້ນວ່າ ຜົນຄືອານິສົງຂອງມັນນີ້ ມັນຕ້ອງ ຖ້າໃຫ້ເຫຼື້ອມໃສແລ້ວ ຖືວ່າໜ້ອຍກໍມີຜົນ, ຫຼາຍກໍມີຜົນສ່ຳກັນ, ບໍ່ໄດ້ລື່ນກັນ. ເນາະ ດັ່ງທີ່ອາຈານໄດ້ອະທິບາຍໄປເນາະ ກໍເຂົ້າສູ່ບັນຫາເຂົ້າມາອີກຕື່ມເນາະ. ມີຜູ້ຖາມມາວ່າ ກິເລດຕັນຫາແມ່ນຫຍັງ ວ່າຊັ້ນ. ກິເລດຕັນຫາ ສ່ວນຫຼາຍເຮົາມັນຢາກເວົ້າຂວັບກັນໂລດ ພາສາລາວຫັ້ນນະ. ມັນຢາກເວົ້າເຕັງກັນຫັ້ນນະ, ມັກເວົ້າຍອງກັນຫັ້ນນະ. ກິເລດນີ້ແປວ່າຄວາມເສົ້າໝອງ, ຕັນຫາກໍຄືຄວາມຢາກ. ຄວາມຢາກ ຢາກອັນໃດຈຶ່ງເອີ້ນວ່າເປັນຕັນຫາ? ນີ້ແຫຼະ ຢາກໃນຄວາມໂລບ ຢາກໄດ້ບໍ່ມີທີ່ສິ້ນສຸດນີ້, ຢາກທຳລາຍຜູ້ອື່ນ, ຢາກເອົາຂອງຜູ້ອື່ນມາເປັນຂອງຕົວເອງ, ບໍ່ວ່າຈະເປັນວັດຖຸສິ່ງຂອງ ຫຼື ຂອງທີ່ເຂົາບໍ່ໄດ້ໃຫ້ ເຮົາໄປເອົາຂອງເຂົາ, ອັນນີ້ກໍເປັນຄວາມໂລບຄືກັນເບິດຫັ້ນນະ. ກິເລດກໍຄືຄວາມເສົ້າໝອງ ຄືວ່າຈິດໃຈເຮົາເອງນີ້ ເມື່ອມີໂລບ ມີໂກດ ມີຫຼົງ ແລ້ວມັນຈັ່ງເສົ້າໝອງ. ເມື່ອໂລບ ໂກດ ຫຼົງນີ້ຫາຍໄປ ຈິດໃຈກໍບໍ່ໄດ້ເສົ້າໝອງຫຍັງ ກໍສະບາຍ ບໍ່ໄດ້ທຸກ ບໍ່ໄດ້ຮ້ອນຫຍັງຫັ້ນນະ. ມັນເປັນອັນນັ້ນເນາະ ເລື່ອງຄວາມໂລບກໍໄດ້ ມັນຕ່າງກັນເນາະ ເລື່ອງຕັນຫາ. ຕັນຫາ ສ່ວນຫຼາຍເຮົາກໍເຂົ້າໃຈແຕ່ວ່າ ຕັນຫາມີກ່ຽວກັບຜົວກັບເມຍບໍ ເລື່ອງກາມ ເລື່ອງອັນນັ້ນ ມັນເລື່ອງໜຶ່ງຕ່າງຫາກ. ແຕ່ເຂົ້າເຖິງໂສດາບັນແລ້ວ ກໍຍັງລະບໍ່ທັນໄດ້ຫັ້ນນະ, ແຕ່ເປັນຜູ້ພຽງແຕ່ວ່າປິດອະບາຍະພູມ ບໍ່ໄປສູ່ນະລົກ ເປດ ວິຊາຍ ສັດເດຍລະສານ ໄປກໍບໍ່ໄປແລ້ວຫັ້ນນະ. ເປັນຜູ້ບໍ່ບຽດບຽນຕົນເອງຜູ້ອື່ນ ອັນນີ້ ພວກນີ້ຕັ້ງໝັ້ນຢູ່ໃນພຸດ ພະທຳ ພະສົງນະ. ຄວາມໝາຍ ອັນກິເລດ ອັນນີ້ມັນຄວາມເສົ້າໝອງນະ. ສ່ວນຫຼາຍເຮົາໄປແປໄປທາງຜິດ, ເຮັດຫຍັງກໍເປັນກິເລດ, ເຮັດດີກໍເປັນກິເລດ, ເຮັດຊົ່ວກໍເປັນກິເລດ. ອ້າວ ເຮົາເຂົ້າໃຈຜິດກ່ອນ. ເຮົາຕ້ອງເຂົ້າໃຈວ່າຕົວໃດມັນຖືກບໍ່ຖືກຫັ້ນສາກ່ອນ ວ່າຕົວໃດມັນ ຕົວໃດ ຕົວນີ້ແມ່ນສ່ວນສຳມາທິດຖິທີ່ຕ້ອງເດີນ ຕ້ອງປະຕິບັດ ຕ້ອງມີຄວາມປາດຖະໜາວ່າເຮັດແລ້ວກະປະຕິບັດແບບນີ້ ຈະເຮັດອັນນີ້ກໍຕ້ອງເຮັດຕົວນັ້ນ ພະຍາຍາມປະຕິບັດໄປ. ອັນນີ້ເຂົາເອີ້ນວ່າເປັນຜູ້ເຂົ້າໃຈຄຳວ່າກິເລດຕັນຫາໄດ້ຫັ້ນນະ. ແລ້ວກໍມີໂຍມຖາມຕໍ່ໄປວ່າເນາະ ວ່າໂລກຸດຕະລະທຳນັ້ນແມ່ນທຳແນວໃດ? ໂລກຸດຕະລະທຳ ອາຈານ ຖາມເນາະ ໂລກຸດຕະລະທຳ ກໍຕາມຕົວໜັງສືເພິ່ນເອີ້ນວ່າເປັນທຳທີ່ເໜືອໂລກເນາະ. ຄຳວ່າເໜືອໂລກໃນທີ່ນີ້ກໍຄືເໜືອຈາກບັນຫາຂອງໂລກ ວ່າຊັ້ນຊະ ບັນຫາຂອງໂລກ. ຄັນວ່າໃນໂລກອັນນີ້ຄືເພິ່ນເອີ້ນໄປເປັນໂລກະທຳເນາະ ຄືວ່າການໄດ້ລາບເສື່ອມລາບ ໄດ້ຍົດເສື່ອມຍົດ ສັນລະເສີນນິນທາ ໄດ້ສຸກໄດ້ທຸກ ມີສຸກມີທຸກອັນນີ້ ຫຼືວ່າໄດ້ປຽບເສຍປຽບອັນນີ້ ອັນນີ້ເປັນບັນຫາຂອງໂລກ ເພິ່ນເອີ້ນວ່າໂລກິຍະ ເປັນວິໄສທີ່ໜ້າຍິນດີຢູ່ໃນໂລກ ວ່າຊັ້ນຊະ. ສຳລັບຜູ້ເໜືອໂລກແລ້ວ ເພິ່ນເຫັນວິໄສທີ່ໜ້າຍິນດີຢູ່ໃນໂລກນີ້ ເປັນຂອງທີ່ວ່າບໍ່ຈີລັງຢັ້ງຢືນ ບໍ່ທ່ຽງແທ້ແນ່ນອນ ຖືເອົາເປັນຊັບສົມບັດທີ່ຢັ້ງຢືນບໍ່ໄດ້ເນາະ. ຄືການໄດ້ລາບນີ້ ຈັກແນວໄດ້ມາແລ້ວມັນກໍເສື່ອມໄປເນາະ ຊິໄດ້ລາບໄດ້ສັກກາລະ ໂອ້ຍ ໄດ້ມາຈັກໜ້ອຍມັນກໍເສື່ອມໄປ ຄືເອົາເປັນຊັບສົມບັດທີ່ຈີລັງຢັ້ງຢືນບໍ່ໄດ້. ແລ້ວກໍການໄດ້ຍົດຄືກັນເນາະ ໄດ້ຍົດ ໄດ້ເປັນຫົວໜ້າງານບໍ ເປັນເຈົ້າໃຫຍ່ນາຍໂຕ ເປັນຫຍັງນີ້ ມັນກໍຈີລັງຢັ້ງຢືນບໍ່ໄດ້ເນາະ. ຍົດນັ້ນຈັກໜ້ອຍກໍເສື່ອມໄປ ຫຼືວ່າເຮົາກໍຕາຍຈາກມັນເນາະ ເຮົາແກ່ຊະລາມາ ຫຼືວ່າເຖິງຄວາມທີ່ວ່າຕ້ອງເສຍຊີວິດ ເຮົາກໍຕາຍຈາກມັນໄປ ແລ້ວມັນກໍໝົດໄປ ແລ້ວມັນກໍເສື່ອມໄດ້ຄືກັນເນາະ. ໄດ້ຍົດເສື່ອມຍົດຄືກັນ. ອັນນີ້ຄືເອົາເປັນຊັບສົມບັດທີ່ຈີລັງຢັ້ງຢືນບໍ່ໄດ້. ໄດ້ສຸກໄດ້ທຸກເນາະ ມີສຸກແລ້ວກະບາງຄັ້ງມັນກະປ່ຽນແປງເນາະ ຄວາມສຸກ ຄວາມທີ່ວ່າພໍໃຈ ຄວາມເພີດເພີນ ບາງຄັ້ງມັນກະປ່ຽນໄປເປັນຄວາມໂສກ ຄວາມເສົ້າ ຄວາມອຸກ ຄວາມອັ່ງ ຄວາມລຳບາກໃຈເນາະ. ແລ້ວກະສັນລະເສີນນິນທາ ບາງຄັ້ງສັນລະເສີນ ຊິໃຫ້ເຂົາສັນລະເສີນຈົນຕາຍກະບໍ່ໄດ້ເນາະ. ເພິ່ນເອີ້ນວ່າ ພຸດທະອົງເພິ່ນກະເວົ້າຢູ່ໃນທຳມະບົດ ເພິ່ນວ່າ ນັດ ທິໂລເກ ອະນິນທິໂຕ ຄົນບໍ່ຖືກນິນທານີ້ບໍ່ມີໃນໂລກເນາະ ຍ່ອມມີການສັນລະເສີນ ຍ່ອມມີການນິນທາ. ເພິ່ນວ່າຄົນນັ່ງນິ່ງຢູ່ຊື່ໆ ເຂົາກໍນິນທາ ເພິ່ນວ່າຄົນເວົ້າຫຼາຍເຂົາກໍນິນທາເນາະ ຄົນເວົ້ານ້ອຍໆ ວົ້າໜ້ອຍດຽວເຂົາກໍນິນທາ ຫຼືຄົນນັ່ງຢູ່ຊື່ໆ ເຂົາກໍຍັງນິນທາເນາະ. ເພິ່ນຈຶ່ງເວົ້າວ່າ ນັດຖິໂລເກອະນິນທິໂຕ ຄືຄົນບໍ່ຖືກນິນທາບໍ່ມີໃນໂລກ. ມັນກໍຍ່ອມປ່ຽນໄປປ່ຽນມາ. ຈຶ່ງວ່າຜູ້ເຫັນບັນຫາຂອງໂລກໃນນີ້ແລ້ວ ເພິ່ນກໍຢູ່ໃນໂລກນີ້ແຫຼະ ຮ່າງກາຍບໍ່ແມ່ນຊິໜີໄປໂລກພະຈັນພະອັງຄານ ບໍ່ແມ່ນແນວນັ້ນເດ້ ບໍ່ແມ່ນຊິເຫາະໂຫນເດີນອາກາດ ໜີໄປຢູ່ປ່າຫິມມະພານ ປ່າຫິມມະວັນຢູ່ໃສ. ຮ່າງກາຍກໍຢູ່ໃນໂລກນີ້ແຫຼະ ຄືອົງພະສາດສະດາສຳມາສຳພຸດທະເຈົ້າເນາະ ຫຼັງຈາກທີ່ເພິ່ນຕັດສະຮູ້ເນາະ ເປັນອົງສຳມາສຳພຸດທະເຈົ້າ ບັນລຸເຖິງນິບພານ ຈິດບັນລຸເຖິງນິບພານ ພະອະລະຫັນທັງຫຼາຍ ເພິ່ນກໍຕັດສະຮູ້ ຄືຮູ້ທຳ ຮູ້ແຈ້ງເຫັນຈິງໃນທຳ ບັນລຸອະລະຫັນແລ້ວ ເພິ່ນກໍມີຮ່າງກາຍທີ່ຍ່າງຢູ່ໃນໂລກນີ້ແຫຼະ ບິນທະບາດນຳອອກຕົນຍາດໂຍມ ສັນອາຫານນຳອອກຕົນຍາດໂຍມນີ້ແຫຼະ. ບໍ່ແມ່ນເພິ່ນຊິໜີໄປຢູ່ພູເຂົາຫິມມະພານ ຫິມມະວັນ ຫຼືວ່າພູເຂົາບ່ອນໃດເນາະ ຫຼືວ່າໜີໄປເໜືອໂລກຢູ່ບ່ອນໃດ. ແຕ່ວ່າຈິດໃຈເພິ່ນບໍ່ຍິນດີຍິນຮ້າຍແລ້ວນຳໂລກ. ເພິ່ນວ່າທຳຈິດໃຈປຽບເໝືອນດິນ ເໝືອນນ້ຳ ເໝືອນລົມ ເໝືອນໄຟເນາະ. ສິ່ງໃດທີ່ຕົກລົງສູ່ດິນເນາະ ຂອງແຫຼວ ຂອງແຂງ ຂອງອ່ອນ ຂອງເນົ່າ ຂອງເໝັນ ຂອງເປິ ຂອງເປື້ອນ ຂອງຫອມ ຂອງແມ່ນຫຍັງຕົກລົງ ດິນກໍບໍ່ສະຖານຫວັ່ນໄຫວ ເຫັນບໍ່? ບໍ່ເຄີຍຕິເຄີຍບົ່ນເຄີຍວ່າ ບໍ່ເຄີຍທໍ້ແທ້ທໍ້ຖອຍ ກໍທຳໜ້າທີ່ໃນຄວາມເປັນດິນຕະຫຼອດ. ນ້ຳຄືກັນ ແມ່ນຫຍັງຕົກລົງ ກໍທຳໜ້າທີ່ໃນຄວາມເປັນນ້ຳ. ເປັນລົມເປັນໄຟຄືກັນ ແມ່ນຫຍັງເຂົ້າໄປຫາມັນ ມັນກໍທຳໜ້າທີ່ໃນການເຜົາການໄໝ້. ລົມຄືກັນ ແມ່ນຫຍັງໄປຫາມັນ ມັນກໍທຳໜ້າທີ່ໃນການພັດ ພັດໃຫ້ເໜັງໄປຫຼາຍບໍ່ໄດ້ ມັນກໍພັດພໍແຕ່ໃຫ້ມັນຮູ້ຈັກວ່າມັນລົມມັນພັດ ມັນກໍທຳໜ້າທີ່ໄດ້ແນວນັ້ນເນາະ. ຄືຈິດໃຈມັນ ຜູ້ທີ່ບັນລຸເຖິງຄວາມເໜືອໂລກ ຄືເຮົາຊິເບິ່ງໄດ້ຈາກຕົວຢ່າງທີ່ດີ ຄືອົງພະສຳມາສຳພຸດທະເຈົ້າ ແລ້ວກໍເຫຼົ່າພະອະລະຫັນ ພະຂີນາສົບທັງຫຼາຍເນາະ. ເພິ່ນກໍມີຊີວິດຢູ່ໃນໜ້າໂລກນີ້ແຫຼະ ບິນທະບາດ ສັນອາຫານ ສັນພັດຕາຫານ ຈົນເຖິງເວລາທຳກາລະເນາະ ເພິ່ນຈຶ່ງເຂົ້າສູ່ປະລິນິບພານເນາະ. ຈຶ່ງວ່າຈິດໃຈທີ່ເໜືອໂລກນີ້ ຄືຈິດໃຈຜູ້ເພິ່ນບັນລຸເຖິງຄວາມສະຫງົບເຢັນ ຄືວ່ານິບພານເນາະ ບໍ່ແມ່ນຕາຍວ່າຊັ້ນຊະ. ແລ້ວກໍບໍ່ແມ່ນໜີໂລກໄປໃສເນາະ ຄືການຢູ່ໃນໂລກທີ່ຈິດໃຈບໍ່ຂ້ອງແວະ ບໍ່ຍິນດີຍິນຮ້າຍນຳໂລກ ບໍ່ເປັນຄວາມສຸກຄວາມທຸກ ມີຈິດໃຈທີ່ເຍືອກເຢັນສະບາຍ. ກະຜູ້ຢາກເຂົ້າໃຈລະອຽດກະໄປຫາສຶກສາເອົາອີກຕື່ມເນາະ ຕາມຕຳລັບຕຳລາ ຫຼືວ່າປະພຶດປະຕິບັດໃຫ້ປະສົບດ້ວຍຕົວເອງ ກໍຍິ່ງເປັນການດີເນາະ. ເອົາ ກະເຂົ້າໄປບັນຫາຂໍ້ຕໍ່ໄປເນາະ ມີຜູ້ຖາມວ່າ ຜູ້ທີ່ລ້ຽງຊີບດ້ວຍການລ້ຽງສັດເພື່ອເອົາໄປຂາຍແບບນີ້ບາບບໍ່ ວ່າຊັ້ນ ປຽບທຽບກັບຜູ້ທີ່ຜິດສິນສີ່ຂໍ້ຫຼັງເນາະ ກໍຊິແມ່ນສິນຂໍ້ລັກຊັບ ຂໍ້ລ່ວງເກີນປະເວນີ ແລະ ຂໍ້ຂີ້ຕົວະ ແລ້ວກໍຂໍ້ດື່ມນ້ຳເມົາຫັ້ນນະ ຂໍ້ຫຼັງນັ້ນ ໂຕໃດວ່າຊັ້ນ ບາບຫຼາຍກວ່າກັນເນາະ ຂໍອາຈານອະທິບາຍລະອຽດ. ທີ່ຈິງການລ້ຽງສັດມັນກະບໍ່ໄດ້ເປັນບາບດອກ ຄືເໝືອນກັບພໍ່ແມ່ລ້ຽງລູກນີ້ແຫຼະ ບໍ່ທັນໄດ້ໄປຂ້າຖິ້ມ ມັນຊິເປັນບາບອີ່ຫຍັງເນາະ ບໍ່ໄດ້ເປັນ ເພາະວ່າລ້ຽງກໍຄືວ່າເຮັດໃຫ້ໃຫຍ່ໃຫ້ດີຂຶ້ນຫັ້ນນະ ກໍບໍ່ທັນໄດ້ວ່າເປັນບາບດອກເນາະ. ຄັນເປັນບາບພຸ້ນ ຈັ່ງໄປເກີດການຂ້າ ການລັກ ການປະພຶດຜິດ ການຕົວະ ການນັ້ນ ຈັ່ງເອີ້ນວ່າ ຈັ່ງກໍເປັນບາບເນາະ. ເຖິງບາບນັ້ນຊິຫຼາຍຫຼືນ້ອຍ ແຕ່ເບິ່ງ ເພິ່ນຈຶ່ງຕັດວ່າຂໍ້ທີໜຶ່ງນີ້ສຳຄັນທີ່ສຸດ ເພິ່ນວ່າຊີ້ໃດ໋ ຄຳສອນຂອງພະສາດສະດາເພິ່ນວ່າ. ເປັນຫຍັງຈຶ່ງວ່າສຳຄັນ? ຖ້າຄົນເຮົານີ້ ຄັນຖ້າເກີດຂຶ້ນມາແລ້ວ ຖືວ່າ ຄັນຂ້າຖິ້ມແລ້ວ ຖືວ່າແລ້ວໂລດ ຊິລັກກໍບໍ່ໄດ້ ຊິລັກກໍບໍ່ໄດ້ ຊິປະພຶດຜິດກໍບໍ່ໄດ້ ຊິຕົວະກໍບໍ່ໄດ້ ຊິກິນຂອງເມົາກໍບໍ່ໄດ້ເດ້. ຂໍ້ອື່ນນີ້ມັນຍັງເທື່ອເຊົາ ເທື່ອດີໄດ້ເດ້ ເພາະວ່າໂຕນີ້ຄັນຂ້າແລ້ວຖືວ່າແລ້ວເລີຍ ໄອ້ເນີ້ຍ ຕາຍແລ້ວມັນຕາຍເລີຍນະ ຖືວ່າໝົດໄປເລີຍນະ ໝົດໄປເລີຍ. ບໍ່ ຄັນວ່າລັກກໍໄປເຂົ້າຄຸກ ເຂົາຈັບໄປກໍຖືວ່າອອກມາກໍຍັງເຊົາລັກກໍຍັງໄດ້ເດ້ເນາະ. ຄັນຕົວະກໍຍັງ ເຂົາກໍຍັງມີ ຍັງແກ້ໄຂ ມັນຍັງຍານໆໄປຈັກໜ້ອຍຫັ້ນນະ ແຕ່ວ່າກໍຜິດຄືກັນຫັ້ນນະ. ແຕ່ວ່າໂຕນີ້ເພິ່ນຈຶ່ງໃສ່ຂໍ້ທຳອິດເລີຍ ເຫັນບໍ່? ເພິ່ນຈຶ່ງວ່າໃສ່ການ ຄັນຖ້າຂ້າພໍ່ຂ້າແມ່ແຮ່ງຄັກອີກ ຫ້າມພຸ້ນ ຫ້າມສະຫວັນ ຫ້າມນິບພານ ບໍ່ແມ່ນທຳມະດາ. ອັນນີ້ເພິ່ນຕັດໄວ້ຈັ່ງນີ້ຫັ້ນນະເນາະ ໃນການລ້ຽງຊີວິດກໍບໍ່ໄດ້ມີບັນຫາດອກເນາະ. ຢາກລ້ຽງໄປ ຢາກປູກຝັງກໍເຮັດໄປໂລດ ເໝືອນກັບລ້ຽງລູກຫັ້ນແຫຼະ ຢາກລ້ຽງຫຼາຍຄົນກໍລ້ຽງໄປໂລດ ຢ່າສູ່ລ້ຽງລູກໄປຂ້າເທົ່ານັ້ນແຫຼະ ຢ່າສູ່ລ້ຽງລູກໄປຂາຍ. ແຕ່ລ້ຽງລູກໃຫ້ເປັນມະນຸດ ລ້ຽງລູກໃຫ້ມີສິນມີທຳ ກັບພໍ່ແມ່ກໍຕ້ອງມີສິນມີທຳຫັ້ນນະ. ເພາະຖ້າລູກນັ້ນມີສິນມີທຳກໍ ພໍ່ແມ່ກໍມີສິນມີທຳໄດ້ຫັ້ນນະ ມັນເປັນແນວນັ້ນເນາະ. ຫຼືວ່າມີຫຍັງເນາະ ອອກຕົນຍາດໂຍມກໍ ທີ່ພໍ່ອອກ ທີ່ມີລາຍການທາງບ້ານເຂົ້າມາເນາະ 030 2821. ລາຍການສົດເນາະ ອອກໂທລະສັບ. ອາຈານເພິ່ນເປີດໃຫ້ຄຳຖາມສົດໜ້າໄມເນາະ ອອກຕົນຍາດໂຍມຜູ້ໃດມີບັນຫາຂ້ອງໃຈເນາະ ກະໂທມາໄດ້ເນາະ 030 2821. ໂດຍ. ກະ ຕົວນີ້ທ່ານບຸນໃຫ້ໂທໄປໄດ້. ສຳຄັນກະໃຫ້ເຮົາເຮັດຂໍ້ໃດໄດ້ກໍເອົາຂໍ້ນັ້ນກ່ອນເດີ ຕົວຍາດໂຍມເດີ ໃນສິນຫ້າຂໍ້ກໍໄດ້ ເອົາໄດ້ສ່ຳໃດເອົາສ່ຳນັ້ນສາກ່ອນ ແລ້ວກໍພະຍາຍາມຈະເລີນສະມາທິພາວະນາໄປນຳ ຈະເລີນອະລິຍະມັກອົງແປດ ສະມາທິພາວະນາ ເບິ່ງລົມຫາຍໃຈເຂົ້າຫາຍໃຈອອກ ມັນຈະມີສະມາທິແລ້ວມັນຈະຄ່ອຍໃຈດີ ແລ້ວມັນຊິພະຍາຍາມສັງລວມມາໃຫ້ເບິດໄດ້ດອກ. ຖ້າໃຈບໍ່ທັນດີນີ້ ໄປຮັກສາແຕ່ຂໍ້ມັນກໍຮັກສາບໍ່ໄດ້ເນາະ ຕ້ອງຈະເລີນສະມາທິເດ້ເນາະ ຈະເລີນສະມາທິຢູ່ເຮືອນຢູ່ຊານ ຢູ່ໜ້າທີ່ການງານ ເຮັດຫຍັງກໍໄດ້ເບິດນະເນາະ. ແບບສະມາທິແບບງ່າຍໆກໍໄດ້ ແບບຢາກຫຼັບຕາກໍໄດ້ ຢາກມື່ນກໍໄດ້ນະ ເພິ່ນກໍບໍ່ໄດ້ວ່າຫຍັງ. ເປັນຈັ່ງຊັ້ນດອກ ເອົາຕົວຍາດໂຍມເນາະ. ຈະເລີນພອນ. ສະບາຍດີ. ຈະເລີນພອນພໍ່ອອກ ມີຫຍັງເນາະ? ເຈົ້າ ເຈົ້າ ນີ້ນະເນາະ ຢາກໃຫ້ຄວາມກະຈ່າງແຈ້ງເນາະ ເວົ້າເລື່ອງການບຽດບຽນຂອງຄົນອື່ນເນາະ. ການບຽດບຽນຄົນອື່ນນີ້ມີບາບມີກຳບໍ່ຄູບາ? ການບຽດບຽນໝາຍຄວາມວ່າ ສົມມຸດວ່າຄອບຄົວຜົວເມຍເນາະ ຖືວ່າບໍ່ຮັກບໍ່ມັກກັນແລ້ວ ໄດ້ອອກກັນໄປຢູ່ຄົນລະບ່ອນແລ້ວ ແຍກກັນອອກໄປແລ້ວນະ ດ້ວຍຄວາມພໍໃຈຂອງຕົວເຈົ້າຂອງເນາະ ຜູ້ເປັນເມຍຈັ່ງຊີ້ນະ ອອກໄປແລ້ວສະເໜີຮ້າງປາຜົວແລ້ວ ອອກໄປ ໄປແລ້ວເພິ່ນຍັງ ສຸດທ້າຍຍັງນຳໄປສາບໄປແຊ່ງ ຍັງໄປເອົາຜົວເຂົ້າຄຸກເຂົ້າຄາ ແລ້ວຍັງເອົາຜົວຂຶ້ນສານຂຶ້ນກວນຈັ່ງຊີ້ນະ ແລ້ວແມ່ນເພື່ອຮຽກຮ້ອງຄ່າໄຖ່ ຄ່າອັນນັ້ນ ປົວແປງຈິດໃຈຈັ່ງຊີ້ນະ ແລ້ວນຶກວ່າຢາກໄດ້ຊັບສິ່ງຂອງມາເປັນຂອງຕົວເອງຜູ້ດຽວ ຄູບາເນາະ ຢາກປຶກສານຳກັນຄູບາ. ເຈົ້າ ຄຳຖາມດຽວນີ້ເນາະ. ເຈົ້າ ເຈົ້າ. ຮັບຟັງທາງວິທະຍຸເດີ ຮັບຟັງເນາະ ຮັບຟັງທາງວິທະຍຸ. ເລື່ອງການທີ່ວ່າຜົວເມຍທີ່ປາກັນແລ້ວເນາະ ຖືກຕ້ອງຕາມກົດໝາຍ ແລ້ວກໍຖືວ່າກໍບໍ່ໄດ້ຜິດສິນທຳແລ້ວ ສຳລັບທາງກົດໝາຍບ້ານເມືອງ ແຕ່ມັນກໍຜິດສິນທຳແບບວ່າ ທີ່ວ່າມີມາການມາຟ້ອງກັນໃໝ່ ອີ່ຫຍັງກັນໃໝ່ນີ້ແຫຼະ ມັນຈຶ່ງເຮັດໃຫ້ການບຽດບຽນກັນ ແລ້ວບໍ່ມີຄວາມສຸກທາງຕົນເອງ ບໍ່ມີຄວາມສຸກທາງຜູ້ອື່ນ ຜູ້ຟ້ອງກໍມີຄວາມສຸກ ຜູ້ຖືກຟ້ອງກໍບໍ່ມີຄວາມສຸກ ອັນນີ້ເອີ້ນວ່າ ກໍມັນກໍມີບາບນຳກັນຢູ່ຄືເກົ່າ ເພາະວ່າມີເຈດຕະນາຈະຟ້ອງເດ້ ຜູ້ໃດມີເຈດຕະນາກໍຜູ້ນັ້ນກໍເປັນບາບ ຜູ້ໃດບໍ່ໄດ້ມີເຈດຕະນາ ກໍບໍ່ໄດ້ທັນໄດ້ເປັນບາບຫັ້ນນະ ແຕ່ວ່າບາບສິ່ງເຫຼົ່ານີ້ມັນກໍສາມາດທີ່ຈະແກ້ໄຂກັນໄດ້ງ່າຍດອກ ຖ້າມັນລົງລອຍກັນໄດ້ ຫຼືວ່າມັນເຂົ້າຮ່ອງເຂົ້າຮອຍກັນໄດ້ ຫຼືມັນຕົກລົງກັນໄດ້ ແລ້ວກະມັນກະບໍ່ໄດ້ມີບັນຫາ ແຕ່ຕາມຫຼັກສິນທຳແທ້ກະ ມັນກະ ຜູ້ອັນຖືກຟ້ອງກະບໍ່ໄດ້ເປັນຫຍັງ ເພາະວ່າມັນແລ້ວກັນແລ້ວເດ້ເນາະ ອັນເຮັດອີກກະເປັນເລື່ອງທີ່ວ່າສ້າງກຳສ້າງເວນໃຫ້ແກ່ກັນ ມີເຈດຕະນາແກ່ກັນ ແລ້ວກະບໍ່ແລ້ວອີກ ອັນຖ້າໄດ້ໄປແລ້ວກະ ມັນກໍຕ້ອງມີບັນຫາອີກຕໍ່ໄປ ຜູ້ທີ່ໄດ້ກໍມີບັນຫາອີກຕໍ່ໄປຄືເກົ່າ ມັນບໍ່ສິ້ນສຸດ ເພິ່ນຈະວ່າເວນຍ່ອມລະງັບດ້ວຍການບໍ່ຈອງເວນ ດີທີ່ສຸດ ອອກຕົນຍາດໂຍມ ຕ້ອງເອົາຄະຕິທຳຂອງພະສາດສະດາວ່າ ເວນຍ່ອມລະງັບດ້ວຍການບໍ່ຈອງເວນ ແຕ່ເວນຍ່ອມລະງັບດ້ວຍການບໍ່ຈອງກັນ ບໍ່ຈອງເວນກັນ ບໍ່ຜູກກັນ ບໍ່ອາຄາດ ບໍ່ພະຍາບາດກັນ ບໍ່ບຽດບຽນກັນ ອັນນີ້ເວນຍ່ອມລະງັບແບບນີ້ນະ ແຕ່ມັນຈະບໍ່ລະງັບດ້ວຍການຈອງກັນບໍ່ແລ້ວຈັກເທື່ອ. ອັນນີ້ກໍວ່າຈອງກັນ ຄືວ່າເລື່ອງທີ່ແລ້ວກໍໃຫ້ມັນແລ້ວກັນ ກໍດີກວ່ານະ. ເຮົາກໍຕ້ອງດຳເນີນໄປຕາມໜ້າທີ່ຫັ້ນແຫຼະເນາະ ເບິ່ງຕາມກົດໝາຍບ້ານເມືອງຫັ້ນແຫຼະ ອັນໃດຜິດອັນໃດກໍແກ້ໄຂໄປຕາມຫັ້ນແລ້ວກໍແລ້ວດອກ. ແຕ່ຈິດໃຈຂອງເຮົາກໍພະຍາຍາມຕັ້ງຕົນໃນຄວາມດີໃໝ່ ບາງເທື່ອເຮົາກໍຜິດພາດມາກໍມີ ແນວນັ້ນດອກເນາະ. ຊັ້ນກະລາຍການເນາະ ສະຕິມາປັນຍາເກີດ ທີ່ໄດ້ສົນທະນາທຳກັບພະອາຈານບຸນເລີຍ ທີ່ກ່ຽວກັບອະລິຍະມັກມີອົງແປດ ເສັ້ນທາງອັນປະເສີດ ປະກອບດ້ວຍອົງແປດປະການນີ້ເນາະ ທີ່ໃຫ້ອອກຕົນຍາດໂຍມໄດ້ເອົາໄປພິຈາລະນາ ທາງຕໍ່ບັນຫາ ຈົ່ງມີຄວາມສຸກ ຄວາມຈະເລີນ ຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດ ປະກອບດ້ວຍສິນດ້ວຍທຳແລ້ວ ໃຫ້ສົມຄວາມມຸ່ງມາດປາດຖະໜາທຸກທ່ານທຸກຄົນເທີ້ນ. ສາ